ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າໃນມື້ນີ້ກົງກັບມື້ວັນສຸກ ເຈົ້າ ວັນທີ 13 ມິຖຸນາ 2025. ແມ່ນແລ້ວ. ສະບາຍດີຕອນເຊົ້າເອກະສັນ. ສະບາຍດີເອື້ອຍພັນງາມ. ເຊົ້າມື້ນີ້ມາພົບກັບທ່ານຜູ້ຊົມ ກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເຈົ້າ. ຂ່າວໜຶ່ງທີ່ຢາກເວົ້າກ່ອນເລີຍກໍຄື ການແຈ້ງເຕືອນກ່ຽວກັບພາຍຸບູທິບທີ່ກຳລັງພັດເຂົ້າມາທາງເບື້ອງຂອງປະເທດຫວຽດນາມ. ເຈົ້າ. ແຕ່ວ່າໃນນີ້ເອງ ເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດຂອງລາວເຮົາ ເພິ່ນກໍໄດ້ມີການແຈ້ງເຕືອນແລ້ວໃດ 11 ເຖິງ 13 ມິຖຸນາ 2025 ນີ້ ໃຫ້ກະກຽມ ເຈົ້າ ຮັບມື. ມາຈາກຫວຽດນາມເຂົ້າມາລາວ. ເຂົ້າມາລາວ. ເຮົານີ້ຮອດປະມານ 13 ຫາ 15. 13 ຫາ 15. ມື້ນີ້ 13. ມື້ນີ້ 13. ແມ່ນແລ້ວ. ກ່ອນໜ້ານີ້ເພິ່ນເລີ່ມແຈ້ງມາ ກໍແມ່ນເລີ່ມຕັ້ງແຕ່ວັນທີ 11 ມາເນາະ 11 12 13 13 ກໍຄືມື້ນີ້ຍັງຕ້ອງໄດ້ເຝົ້າລະວັງຕື່ມອີກ ເພາະວ່າມື້ວານນີ້ ມື້ວັນທີ 12 ນີ້ແມ່ນທາງເບື້ອງຂອງທາງພາກໃຕ້ຂອງລາວເຮົາ ກໍເລີ່ມໄດ້ຮັບຜົນກະທົບແລ້ວ ໂດຍສະເພາະກໍແມ່ນບໍລິເວນແຂວງທີ່ມີຊາຍແດນຕິດຈອດກັບທາງຫວຽດນາມ. ແລະ ນອກຈາກນັ້ນກໍຍັງມີອີກຫຼາຍຂ່າວທີ່ໜ້າສົນໃຈທ່ານຜູ້ຊົມມານຳສະເໜີໃນມື້ນີ້ ເປັນຕົ້ນກໍແມ່ນບັນຍາກາດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ດຳເນີນມາເປັນມື້ທີ 4 ໃນມື້ວານນີ້ ກໍມີຫຼາຍປະເດັນທີ່ເຄັ່ງຮ້ອນພໍສົມຄວນ. ແມ່ນ. ແລະ ນອກຈາກນັ້ນກໍຍັງມີຂ່າວຈາກທາງທ້ອງຖິ່ນຕື່ມອີກຈຳນວນໜຶ່ງມານຳສະເໜີ. ແຕ່ທຳອິດນີ້ທ່ານຜູ້ຊົມມາເບິ່ງທີ່ແຈ້ງເຕືອນພາຍຸບູທິບສະບັບທີ 2 ເຊິ່ງຈະເກີດມີຝົນຕົກໜັກ, ນ້ຳຖ້ວມຊຸ ແລະ ດິນເຈື່ອນຢູ່ທາງພາກໃຕ້ຂອງລາວເຮົາ. ເຕືອນພາຍຸເຂດຮ້ອນບູທິບ ຫົວທີ 1 ປະຈຳປີ 2025 ປັດຈຸບັນນີ້ໄດ້ເຄື່ອນທີ່ໃກ້ກັບແຄມຝັ່ງຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄາດວ່າຫົວພາຍຸດັ່ງກ່າວນີ້ຈະສືບຕໍ່ເຄື່ອນທີ່ໄປທາງພາກຕາເວັນຕົກສຽງເໜືອ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງພັດປົກຄຸມ ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງໃນແຕ່ລະພາກ ແລະ ຈະມີຝົນຕົກປານກາງຫາຕົກໜັກ ພ້ອມທັງຈະມີລົມພັດແຮງຢູ່ບາງທ້ອງຖິ່ນໃນລະຫວ່າງວັນທີ 12 ເຖິງວັນທີ 13 ມິຖຸນານີ້ ກໍຄືນີ້ແຫຼະ ມື້ນີ້ເລີຍເນາະ ຕ້ອງຕິດຕາມກັນຕື່ມ. ສຳລັບທາງພາກກາງ ແລະ ພາກໃຕ້ແມ່ນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ກໍຕົກໜັກຫາຕົກໜັກຫຼາຍ ພ້ອມທັງມີລົມພັດແຮງຢູ່ບາງທ້ອງຖິ່ນ ເຊັ່ນວ່າ ເລີ່ມຕັ້ງແຕ່ທາງແຂວງພາກກາງໄດ້ ກໍຄືທາງແຂວງບໍລິຄຳໄຊ, ທາງແຂວງວຽງຈັນ, ແຂວງໄຊສົມບູນ, ຄຳມ່ວນ, ສະຫວັນນະເຂດ, ລວມໄປເຖິງທາງພາກໃຕ້ກໍຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື. ໂດຍສະເພາະກໍແມ່ນທາງແຂວງຈຳປາສັກ ແລະ ອັດຕະປື ເຈົ້າ ອາດຈະເກີດມີນ້ຳຖ້ວມຊຸ ແລະ ກໍມີດິນເຈື່ອນ. ດັ່ງນັ້ນເພິ່ນຈຶ່ງແຈ້ງເຕືອນມາເຖິງບັນດາພໍ່ແມ່ປະຊາຊົນ ກໍຄືອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທຸກພາກສ່ວນໃຫ້ມີສະຕິລະມັດລະວັງຕໍ່ກັບສະພາບຝົນຕົກໜັກ ແລະ ກໍລົມພັດແຮງ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຊຸ, ຕົ້ນໄມ້ໃຫຍ່, ປ້າຍໂຄສະນາ ຫຼືວ່າເສົາໄຟຟ້າຫັກລົ້ມໄດ້ເນາະ. ພ້ອມດຽວກັນນີ້ກໍຂໍໃຫ້ບັນດາທ່ານນັ້ນຕິດຕາມຂໍ້ມູນຂ່າວສານຈາກທາງກົມອຸຕຸນິຍົມ ແລະ ອຸທົກກະສາດເປັນປະຈຳ. ໝາຍວ່າແຮງນີ້ບໍ່ຮອດເໜືອເນາະ? ບໍ່ຮອດເໜືອ ນັບຈາກກາງຫາໃຕ້. ເຈົ້າ. ມື້ວານນີ້ວັນທີ 12 ມິຖຸນານີ້ ທາງເບື້ອງຂອງລາວເຮົານີ້ແມ່ນເລີ່ມໄດ້ຮັບຜົນກະທົບ ກໍຄືທາງເບື້ອງຂອງທາງແຂວງສາລະວັນ ເຫັນວ່າພາຍຸບູທິບນີ້ແມ່ນໄດ້ເຮັດໃຫ້ມີຝົນຕົກໜັກຢູ່ທາງເບື້ອງຂອງແຂວງທີ່ມີຊາຍແດນຕິດກັບຫວຽດນາມ ກໍຄືທາງແຂວງສາລະວັນນີ້ ແມ່ນຢູ່ທີ່ເຂດບ້ານຂະນຶມຂອງເມືອງເລົ່າງາມ ເຈົ້າ ແຂວງສາລະວັນ. ສ່ວນທາງດ້ານແຂວງສະຫວັນນະເຂດ ມື້ວານນີ້ກໍມີຜົນກະທົບຄືກັນ ກໍຄືທາງເມືອງວິລະບູລີຂອງບ້ານດົງບັງ. ອັນນີ້ຕ້ອງມາຕິດຕາມກັນຕື່ມວ່າ ໃນມື້ວານນີ້ທີ່ມີຝົນຕົກໜັກນີ້ ບໍ່ແນ່ໃຈວ່າອັນນີ້ກະທົບນີ້ກະທົບຫຼາຍໜ້ອຍສ່ຳໃດ? ເຈົ້າ ຕາມເຫັນແຈ້ງມານີ້ ຕັ້ງແຕ່ເຂົ້າຕົ້ນຝົນມານີ້ ໂຕນີ້ຊິມາແຮງກວ່າໝູ່ນີ້. ເປັນຫົວພາຍຸຫົວທີ 1 ຂອງ ແມ່ນໆ ຂອງປີນີ້ ແຕ່ວ່າແຮງ 2025 ເຈົ້າ ເລີ່ມຕົ້ນລະ. ຜ່ານມາກໍຄ່ອຍໆ ບໍ່ແຮງຫຼາຍ. ອັນນັ້ນກໍ ແຕ່ວ່າອັນນັ້ນກໍເປັນ ອາດຈະເປັນການຕົກປົກກະຕິ ແຕ່ວ່າອັນນີ້ເປັນພາຍຸ ເຮົາຈະຕ້ອງໄດ້ຕິດຕາມຕື່ມ. ແນ່ນອນ ທຸກຄັ້ງທີ່ມັນມີລົມພາຍຸພັດຜ່ານເຂົ້າມາລາວເຮົານີ້ ມັນກໍໄດ້ ສ່ວນໃຫຍ່ແລ້ວກໍແມ່ນໄດ້ຮັບຜົນກະທົບ ບາງຄັ້ງກໍເສຍຫາຍເຖິງວ່າເຖິງຂັ້ນເສຍເຖິງຂັ້ນຊີວິດກໍມີ ກໍວ່າໄດ້ເນາະ. ເຈົ້າ. ເຮືອນຊານບ້ານຊ່ອງ ຫຼືວ່າພື້ນຖານໂຄງລ່າງກໍໄດ້ຮັບຜົນກະທົບໃນປີທີ່ຜ່ານໆມາ. ແຕ່ວ່າປີນີ້ຕ້ອງມາຕິດຕາມນຳກັນວ່າ ປີນີ້ນີ້ຜົນກະທົບນີ້ຈະມີຫຼາຍໜ້ອຍສ່ຳໃດ. ເຈົ້າ. ສ່ວນໜຶ່ງກໍມາຈາກເລື່ອງຂອງສະພາບດິນຟ້າອາກາດທີ່ມີການປ່ຽນແປງ. ເອົາ ພວກເຮົາມາຕໍ່ທີ່ໄດ້ມີພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ແກ່ສະມາຊິກພັກ ພະນັກງານຂອງສະພາແຫ່ງຊາດ. ພິທີປະດັບຫຼຽນກາລະນຶກ 70 ປີ ຈັດຂຶ້ນວັນທີ 12 ມິຖຸນາ 2025 ໂດຍການເປັນປະທານຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກສະພາແຫ່ງຊາດ, ປະທານສະພາແຫ່ງຊາດ, ມີຮອງປະທານສະພາແຫ່ງຊາດ, ບັນດາສະຫາຍອະດີດການນຳຂັ້ນສູງສະພາແຫ່ງຊາດ, ຄະນະພັກ, ສະມາຊິກພັກ, ພະນັກງານຫຼັກແຫຼ່ງ, ແລະ ບັນດາສະຫາຍພະນັກງານບຳນານສະພາແຫ່ງຊາດເຂົ້າຮ່ວມ. ສະຫາຍປະທານສະພາແຫ່ງຊາດໄດ້ເປັນກຽດປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ແກ່ສະມາຊິກພັກບຳນານສະພາແຫ່ງຊາດ ຈຳນວນ 27 ສະຫາຍ, ຍິງເຈັດສະຫາຍ. ສະຫາຍ ຄຳໃບ ດຳລັດ ກຳມະການສູນກາງພັກ, ກຳມະການປະຈຳພັກ, ປະທານຄະນະກວດກາພັກສະພາແຫ່ງຊາດ, ຮອງປະທານສະພາແຫ່ງຊາດ ໄດ້ເປັນກຽດປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ແກ່ສະມາຊິກພັກປະຈຳການ ຈຳນວນ 22 ສະຫາຍ, ຍິງສີ່ສະຫາຍ, ລວມ 49 ສະຫາຍ. ການປະດັບຫຼຽນການລະນຶກໃນຄັ້ງນີ້ ແມ່ນປະຕິບັດຕາມຂໍ້ຕົກລົງຂອງຄະນະເລຂາທິການສູນກາງພັກ ແລະ ປະຕິບັດຕາມແຜນການເຄື່ອນໄຫວຂອງຄະນະບໍລິຫານງານພັກສະພາແຫ່ງຊາດ ສະບັບເລກທີ 06/ຄພ ສພຊ ລົງວັນທີ 10 ມິຖຸນາ 2025. ຄະນະບໍລິຫານງານພັກສະພາແຫ່ງຊາດ ຈັດຕັ້ງພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ແກ່ບັນດາສະຫາຍສະມາຊິກພັກ ທີ່ເປັນການນຳຂັ້ນສູງຂອງສະພາແຫ່ງຊາດ, ອະດີດການນຳຂັ້ນສູງບຳນານຂອງສະພາແຫ່ງຊາດ, ບັນດາສະຫາຍສະມາຊິກພັກປະຈຳການຂອງສະພາແຫ່ງຊາດ ທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີ, ທຸ່ມເທເຫື່ອແຮງສະຕິປັນຍາເຂົ້າໃນພາລະກິດຕໍ່ສູ້ກູ້ຊາດ ຕ້ານກັບຈັກກະພັດຜູ້ຮຸກຮານ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງເປັນຫຼຽນທີ່ມີກຽດຕິຄຸນອັນສູງສົ່ງຂອງພັກປະຊາຊົນປະຕິວັດລາວ ໃຫ້ແກ່ບັນດາສະຫາຍສະມາຊິກພັກຜູ້ທີ່ມີຜົນງານອັນໃຫຍ່ຫຼວງ, ມີວີລະກຳອັນລ້ຳເລີດ, ເປັນບົດຮຽນອັນປະເສີດແກ່ພະນັກງານຮຸ່ນສືບທອດ. ມາເບິ່ງພາບບັນຍາກາດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ໃນມື້ທີ 4 ຂອງການດຳເນີນກອງປະຊຸມສະພາໃນມື້ວານນີ້, ທາງສະພາແຫ່ງຊາດໄດ້ມີການສຸມໃສ່ການພິຈາລະນາການສະເໜີຂອງລັດຖະບານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ໃນນັ້ນກໍລວມມີນະໂຍບາຍການຫຼຸດຜ່ອນພາສີອາກອນນຳເຂົ້າຕ່າງໆ. ທັງນີ້ກໍເພື່ອເປັນການດຶງດູດໃຫ້ນັກລົງທຶນມາພັດທະນາພື້ນຖານໂຄງລ່າງນີ້ໃຫ້ຫຼາຍຂຶ້ນ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຕອນເຊົ້າວັນທີ 12 ມິຖຸນາ 2025 ພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດໄດ້ສຸມໃສ່ພິຈາລະນາກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ຕາມການສະເໜີຂອງທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກ່າວວ່າ ໃນປັດຈຸບັນ ການກໍ່ສ້າງ ແລະ ສ້ອມແປງທາງ ຍັງບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່. ຕໍ່ບັນຫາດັ່ງກ່າວ, ເຖິງວ່າລັດຖະບານໄດ້ພະຍາຍາມ ແລະ ສຸມໃສ່ຢ່າງຕັ້ງໜ້າໃນການພັດທະນາທາງຫຼວງແຕ່ເສັ້ນທາງເບຕົງ, ປູຢາງຂົ້ວ ແລະ ປູຢາງ ກວມເອົາພຽງແຕ່ 23 ກວ່າສ່ວນຮ້ອຍຂອງລວງຍາວເສັ້ນທາງທັງໝົດ, ສ່ວນທີ່ເຫຼືອ 76 ກວ່າສ່ວນຮ້ອຍເປັນເສັ້ນທາງປູຫີນແຮ່ ແລະ ທາງດິນແດງ. ຂະນະດຽວກັນ, ທາງຫຼວງທີ່ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ ແມ່ນຍັງມີຄວາມຍາວໜ້ອຍຫຼາຍ, ເພາະອີງຕາມການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ ປີ 2025 ແມ່ນແຜນວຽກ ແລະ ແຜນງົບປະມານກວມເອົາຄວາມຍາວຂອງທາງ 6,179 ກິໂລແມັດ, 131 ຕອນທາງ, ມີຄວາມຕ້ອງການງົບປະມານໃນການບູລະນະຮັກສາ ແລະ ສ້ອມແປງໃຫ້ທາງຢູ່ສອງສ່ວນຫົກໃນສະພາບດີ ແລະ ພໍໃຊ້ໄດ້ປະມານ 2,173 ຕື້ກີບ. ຍ້ອນວ່າງົບປະມານກອງທຶນທາງມີຈຳກັດ, ຈຶ່ງຈັດລຽງບຸລິມະສິດຄືນໃໝ່ຕາມງົບປະມານ 800 ຕື້ກີບ. ສະນັ້ນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານນີ້ດີຂຶ້ນ, ລັດຖະບານໄດ້ຄົ້ນຄວ້ານະໂຍບາຍຫຼາຍຢ່າງເພື່ອພັດທະນາ, ໃນນີ້ຫຼຸດຜ່ອນອັດຕາພາສີ, ອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຄ່າຊັບພະຍາກອນທຳມະຊາດ ແລະ ອັດຕາອາກອນມູນຄ່າເພີ່ມຂອງໂຄງການ. ສ່ວນພາສີອາກອນນຳເຂົ້ານ້ຳມັນເຊື້ອໄຟແມ່ນບໍ່ມີການຫຼຸດຜ່ອນ, ເຊິ່ງຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 11 ກວ່າສ່ວນຮ້ອຍ, ພ້ອມທັງຈະສ້າງເງື່ອນໄຂ ແລະ ສາມາດດຶງດູດໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃສ່ການພັດທະນາພື້ນຖານໂຄງລ່າງຫຼາຍຂຶ້ນ ເພື່ອແບ່ງເບົາການລົງທຶນຂອງລັດ. ມູນຄ່າໂຄງການກໍຈະຫຼຸດລົງໂດຍປະມານ 17.43% ເນາະ ສຳລັບໂຄງການລົງທຶນ. ຖ້າຫາກວ່າເປັນໃນຮູບແບບ BOT ມູນຄ່າໂຄງການຫຼຸດລົງ ກໍຈະໄດ້ເຮັດໃຫ້ໄລຍະເວລາຂອງການສຳປະທານຂອງພາກເອກະຊົນກໍຫຼຸດລົງ. ສອງ ເພື່ອເປັນການຊຸກຍູ້ສົ່ງເສີມການນຳໃຊ້ຜະລິດຕະພັນ ແລະ ອຸດສາຫະກຳພາຍໃນ, ພ້ອມທັງຈຳກັດການນຳເຂົ້າ ເປັນຕົ້ນ ປະເທດເຮົາມີທ່າແຮງໃນການຜະລິດຊີມັງ ຊຶ່ງເປັນສິນຄ້າພາຍໃນ ກໍສາມາດນຳໃຊ້ເຂົ້າໃນການກໍ່ສ້າງເສັ້ນທາງໄດ້. ຜົນຫຍໍ້ທໍ້ ໜຶ່ງ ລັດຖະບານຈະເສຍລາຍຮັບຈາກການເກັບພາສີອາກອນເນາະ ຕາມກົດໝາຍເນາະ ຈາກໂຄງການກໍ່ສ້າງ ແລະ ສ້ອມແປງທາງປະມານ 17.43%. ສອງ ອາດຈະເກີດຊ່ອງວ່າງ ຫຼື ເກີດປາກົດການຫຍໍ້ທໍ້ອື່ນໆ ໃນເວລາຈັດຕັ້ງປະຕິບັດບັນດານະໂຍບາຍດັ່ງກ່າວ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ຕາງໜ້າຄະນະປະຈຳສະພາແຫ່ງຊາດ ທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ໄດ້ປະກອບຄຳຄິດຄຳເຫັນຂໍສະເໜີໃຫ້ລັດຖະບານຊີ້ນຳກະຊວງທີ່ກ່ຽວຂ້ອງ ຮີບຮ້ອນຄົ້ນຄວ້າອອກນິຕິກຳກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດ, ຊັດເຈນ ແລະ ຮັດກຸມ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາໃນການຈັດຕັ້ງປະຕິບັດແຕ່ລະໂຄງການ ແລະ ຈັດລຽງບຸລິມະສິດຂອງໂຄງການທີ່ຈະໄດ້ຮັບນະໂຍບາຍຊຸກຍູ້ສົ່ງເສີມ, ຈຳກັດໂຄງການທີ່ເປັນເປົ້າໝາຍເຮັດທົດລອງ, ໂດຍສະເພາະທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼາຍ. ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ການຕິດຕາມກວດກາການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດໃນການນຳເຂົ້າວັດສະດຸ ແລະ ກົນຈັກທີ່ຈະນຳເຂົ້າແລ້ວໄປນຳໃຊ້ໃນເປົ້າໝາຍອື່ນທີ່ບໍ່ຖືກຕ້ອງ. ພາຍຫຼັງໂຄງການກໍ່ສ້າງ ແລະ ສ້ອມແປງເສັ້ນທາງຈັດຕັ້ງປະຕິບັດສຳເລັດແລ້ວ, ຕ້ອງໄດ້ມີການສະຫຼຸບ ກວດກາການນຳເຂົ້າທັງໝົດ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍກຳນົດ. ສຳລັບການນຳເຂົ້າ ແລະ ການຊື້ວັດສະດຸກໍ່ສ້າງກົນຈັກຢູ່ພາຍໃນຕ່າງໆ ແມ່ນໃຫ້ປະຕິບັດເສຍພາສີອາກອນຕາມກົດໝາຍກ່ອນ, ຫຼັງຈາກນັ້ນຈຶ່ງປະກອບເອກະສານເພື່ອຂໍເງິນຄືນບົນພື້ນຖານທີ່ປະຕິບັດຕາມນະໂຍບາຍນັ້ນ. ເຈັດ, ຕ້ອງມີມາດຕະການທີ່ເຂັ້ມງວດໃນການຄວບຄຸມຄຸນນະພາບ, ມາດຕະຖານເຕັກນິກການກໍ່ສ້າງ, ການສ້ອມແປງເສັ້ນທາງ, ເຂັ້ມງວດການຄຸ້ມຄອງ ແລະ ການກວດກາເສັ້ນທາງໃນການຂົນສົ່ງປະເພດລົດບັນທຸກ, ນ້ຳໜັກຂອງລົດບັນທຸກ ແລະ ມີຄວາມພ້ອມຮອບດ້ານໃນການປະຕິບັດມາດຕະການທີ່ເຂັ້ມງວດເດັດຂາດຕໍ່ຜູ້ບັນທຸກນ້ຳໜັກເກີນ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ພ້ອມກັນປະກອບຄຳຄິດຄຳເຫັນຕາມທິດຊີ້ນຳຂອງປະທານກອງປະຊຸມ, ເປັນຕົ້ນການໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ການທົດລອງຈັດຕັ້ງປະຕິບັດນະໂຍບາຍ ແລະ ບັນດາມາດຕະການຈັດຕັ້ງປະຕິບັດ. ເກີດຊ່ອງວ່າງໃນການຈັດຕັ້ງປະຕິບັດບັນຫາໂຕນີ້, ຄັນເຮົາບໍ່ຄຸ້ມຄອງ, ບໍ່ຊັດເຈນ, ບໍ່ມີໂຕຊີ້ວັດ, ບໍ່ມີມາດຕະການ, ບໍ່ມີອັນນີ້ນີ້, ການຈັດຕັ້ງປະຕິບັດນີ້ມັນກະເກີດມີຊ່ອງວ່າງ ແລະ ການຄຸ້ມຄອງບໍ່ດີຫັ້ນນະ. ຈັ່ງຊັ້ນແທ້ ເຮົາກະຢາກມີຄຳເຫັນວ່າ ຖ້າເຮົາຈະເຮັດແທ້ນີ້, ບັນຫາທີໜຶ່ງ ພວກເຮົາກະຈະຕ້ອງໄດ້ກຳນົດເປັນຮູບການທົດລອງ ບ່ອນໃດບ່ອນໜຶ່ງ ຫຼືວ່າຈຸດໃດຈຸດໜຶ່ງເປັນບັນຫາສຳຄັນ, ເລືອກເຟ້ນເດ້. ເລືອກເຟ້ນເດ້ ໂຕນີ້ບໍ່ແມ່ນເຮົາຈະໄປເຮັດທົ່ວໄປມົວໄປໝົດຫັ້ນ ຄິດວ່າຄຸ້ມຄອງບໍ່ໄດ້ເດ້. ຕ້ອງໄດ້ເລືອກເຟ້ນເສັ້ນທາງອັນນີ້ເດ້, ເລືອກເຟ້ນຕົວຈະເຮັດ. ຕ້ອງມີມາດຕະການຊັດເຈນໃນການຕິດຕາມກວດກາ, ຕ້ອງມີຄວາມຮັບຜິດຊອບເດ້, ຄະນະຕ້ອງມີຄວາມຮັບຜິດຊອບ. ມີຄະນະບໍ່ແຮ່ງເປັນການດີອັນນີ້ນີ້. ຫຼືວ່າມັນສຳຄັນແທ້ໆ ແມ່ນເຮົາຕ້ອງໄດ້ເຂັ້ມງວດທາງດ້ານເຕັກນິກ ການກໍ່ສ້າງຕ່າງໆ ອັນນີ້ ໃນໄລຍະຜ່ານມາ ເງິນລັດພວກເຮົາ ຫຼືວ່າເງິນເອກະຊົນລົງທຶນອັນນີ້ນີ້ ເຮົາບໍ່ເຂັ້ມງວດທາງດ້ານເຕັກນິກ, ເຮົາເຮັດມັນບໍ່ຖືກເຕັກນິກນີ້ ມັນເພໄວເດ້. ນອກຈາກບໍ່ເຂັ້ມງວດທາງດ້ານເຕັກນິກ ແລະ ບໍ່ເຂັ້ມງວດໃນການສັນຈອນອີກ, ເລື່ອງນ້ຳໜັກອັນນີ້ອັນອື່ນກໍບໍ່ເຂັ້ມງວດອີກ ມັນກໍເພຊັ້ນດອກ. ພ້ອມນັ້ນ, ກອງປະຊຸມໄດ້ພິຈາລະນາຮ່າງມະຕິຮັບຮອງບົດລາຍງານຂອງລັດຖະບານວ່າດ້ວຍນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ເພື່ອໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ. ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດມາດຕະການຜັນຂະຫຍາຍມະຕິໃຫ້ເປັນອັນລະອຽດ, ໂດຍຮີບຮ້ອນຄົ້ນຄວ້າອອກນິຕິກຳກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາໃນການຈັດຕັ້ງປະຕິບັດແຕ່ລະໂຄງການ, ສຳຫຼວດເສັ້ນທາງສາຍຫຼັກຄືນທັງໝົດ ເພື່ອກຳນົດມາດຕະຖານເຕັກນິກ, ປັບປຸງໂຄງສ້າງທາງໃຫ້ຖືກຕ້ອງ, ໂດຍເລັງໃສ່ການນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດ ແລະ ສະໜອງໄດ້ຢູ່ພາຍໃນໃຫ້ຫຼາຍຂຶ້ນ, ກຳນົດກົນໄກການຄຸ້ມຄອງ, ຕິດຕາມກວດກາ ແລະ ມາດຕະການການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ, ອອກເລກລະຫັດປະຈຳຕົວຜູ້ເສຍອາກອນເປັນນິຕິບຸກຄົນໃໝ່ ໃຫ້ຜູ້ຮັບເໝົາໂຄງການທີ່ໄດ້ຮັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ຫຼັງຈາກນັ້ນຈຶ່ງປະກອບເອກະສານເພື່ອຂໍເງິນຄືນບົນພື້ນຖານທີ່ໃຫ້ນະໂຍບາຍນັ້ນ, ແບ່ງຄວາມຮັບຜິດຊອບໃຫ້ລະອຽດ ແລະ ອື່ນໆ ເພື່ອໃຫ້ການຈັດຕັ້ງປະຕິບັດມີປະສິດທິຜົນສູງສຸດ. ເຈົ້າ, ພ້ອມກັນນີ້ ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນພິຈາລະນາບົດລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ພະລັງງານລົມ ແລະ ແສງອາທິດ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງນຳສະເໜີໂດຍທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຍົກໃຫ້ເຫັນສະພາບລວມໃນໄລຍະຜ່ານມາ ເຊັ່ນ ນັບແຕ່ປີ 1987 ພັກ ແລະ ລັດຖະບານໄດ້ເລີ່ມປະຕິບັດນະໂຍບາຍປ່ຽນແປງໃຫ້ນະໂຍບາຍຍົກເວັ້ນພາສີ, ຜ່ອນຜັນດ້ານອາກອນກຳໄລ ແລະ ອາກອນປະເພດອື່ນໆ ເພື່ອໃຫ້ໂຄງການມີຜົນຕອບແທນສູງສຸດ, ອະນຸຍາດໃຫ້ຜູ້ຮັບເໝົານຳເຂົ້າແຮງງານຕ່າງປະເທດໃນຊ່ວງດຳເນີນການກໍ່ສ້າງ, ນະໂຍບາຍການເກັບຄ່າພາກຫຼວງໃນຊ່ວງດຳເນີນງານ ໃນອັດຕາທີ່ໂຄງການສາມາດຈ່າຍໄດ້, ຈົນເກີດມີໂຄງການພັດທະນາເຂື່ອນໄຟຟ້າຈຳນວນທັງໝົດ 109 ດັ່ງທີ່ເຫັນໃນປັດຈຸບັນ. ໃນໄລຍະ 50 ປີ ພາຍຫຼັງການປົດປ່ອຍປະເທດຊາດ, ຂະແໜງພະລັງງານໄດ້ເຕີບໃຫຍ່ ແລະ ນຳຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນ ທັງທາງກົງ ແລະ ທາງອ້ອມ. ໃນນີ້ອັນພົ້ນເດັ່ນແມ່ນສາມາດນຳໃຊ້ທ່າແຮງຈາກແຫຼ່ງນ້ຳທີ່ມີ ເພື່ອສ້າງແຫຼ່ງຜະລິດໄຟຟ້າໄດ້ເຖິງ 109 ແຫ່ງ, ລວມທັງກຳລັງຕິດຕັ້ງທັງໝົດ 12,235.84 ເມກາວັດ, ໃນນັ້ນຊົມໃຊ້ພາຍໃນ 4,600 ເມກາວັດ, ຄິດເປັນ 37 ສ່ວນຮ້ອຍຂອງກຳລັງຕິດຕັ້ງ. ສົມທຽບໃສ່ປີ 1975 ປະເທດເຮົາມີແຫຼ່ງຜະລິດໄຟຟ້າທັງໝົດສີ່ແຫ່ງ, ລວມກຳລັງຕິດຕັ້ງ 33 ເມກາວັດ ແລະ ສະໜອງໄຟຟ້າຊົມໃຊ້ໃນຄົວເຮືອນໄດ້ພຽງ 3 ສ່ວນຮ້ອຍ. ໃນປີ 2005 ປະຊາຊົນທີ່ຕັ້ງຖິ່ນຖານກະແຈກກະຈາຍທົ່ວປະເທດ ສາມາດເຂົ້າເຖິງໄຟຟ້າໄດ້ຫຼາຍກວ່າ 96 ສ່ວນຮ້ອຍ. ການພັດທະນາແຫຼ່ງພະລັງງານດັ່ງກ່າວໄດ້ສ້າງລາຍຮັບທີ່ສຳຄັນຕໍ່ການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ. ສະເພາະປີ 2024 ລາຍຮັບຈາກການສົ່ງອອກໄຟຟ້າມີມູນຄ່າເຖິງ 2,655 ຕື້ໂດລາສະຫະລັດ, ເພີ່ມຂຶ້ນ 12 ສ່ວນຮ້ອຍຈາກປີ 2023. ການພັດທະນາຂະແໜງພະລັງງານໄຟຟ້າໃນໄລຍະຜ່ານມາ ໄດ້ສ້າງໂອກາດ, ຈຸດແຂງ ແລະ ຂໍ້ໄດ້ປຽບໃຫ້ແກ່ປະເທດຊາດໃນການພັດທະນາປະເທດຕາມທິດສີຂຽວ ແລະ ຍືນຍົງ, ສາມາດສ້າງເສດຖະກິດປ່ອຍມົນລະພິດຕ່ຳ. ໃນອະນາຄົດ, ປະເທດເຮົາຍັງສາມາດບໍລິຫານຈັດການ ແລະ ນຳໃຊ້ຊັບພະຍາກອນນ້ຳຈາກອ່າງເກັບນ້ຳ ແລະ ການປ່ອຍນ້ຳເພື່ອພັດທະນາກະສິກຳ ແລະ ການທ່ອງທ່ຽວແບບຍືນຍົງ, ນຳໃຊ້ເຂດປ່າສະຫງວນຍອດນ້ຳເພື່ອສ້າງລາຍຮັບຈາກການຄ້າຊັບສິນກາກບອນ. ສ່ວນຂໍ້ຄົງຄ້າງ ແລະ ສິ່ງທ້າທາຍ ເຊັ່ນ ການສ້າງໜີ້ມະຫາສານຍ້ອນການກູ້ຢືມຈາກຕ່າງປະເທດ ເພື່ອມາພັດທະນາເຂື່ອນ, ສາຍສົ່ງ, ພື້ນຖານໂຄງລ່າງ ແລະ ລະບົບສະໜັບສະໜູນໃຫ້ແກ່ການຜະລິດ, ສົ່ງ ແລະ ຈຳໜ່າຍໄຟຟ້າ, ສົ່ງຜົນກະທົບຕໍ່ສັງຄົມ, ສິ່ງແວດລ້ອມ ແລະ ຊີວະນານາພັນ ເຊັ່ນ ການທຳລາຍເນື້ອທີ່ປ່າ, ທຳລາຍລະບົບນິເວດ, ເຮັດໃຫ້ສັດປ່າ ແລະ ປາຫຼາຍຊະນິດມີຄວາມສ່ຽງສູນພັນ, ປະຊາຊົນສູນເສຍເນື້ອທີ່ທຳມາຫາກິນ. ສ່ວນທິດທາງ ແລະ ມາດຕະການແກ້ໄຂບັນຫາ ແລະ ພັດທະນາຂະແໜງພະລັງງານໃນຕໍ່ໜ້າ, ສືບຕໍ່ຄົ້ນຄວ້າ ແລະ ເຈລະຈາສັນຍາກັບຜູ້ພັດທະນາທີ່ປະເທດເຮົາເສຍປຽບຫຼາຍໃນໄລຍະຜ່ານມາ, ໂດຍສະເພາະສະເໜີປັບໂຄງສ້າງໜີ້, ຍືດໄລຍະຊຳລະໜີ້ ແລະ ຫຼຸດດອກເບ້ຍ, ສະເໜີປັບປຸງສັນຍາເພື່ອໃຫ້ລັດຖະບານສາມາດແບ່ງປັນລາຍໄດ້ຈາກການຂາຍໄຟຟ້າເພີ່ມຂຶ້ນ, ໃຫ້ບຸລິມະສິດແກ່ການສະໜອງພະລັງງານເພື່ອການຊົມໃຊ້ ແລະ ພັດທະນາອຸດສາຫະກຳພາຍໃນປະເທດ, ເພີ່ມສັດສ່ວນການສະຫງວນພະລັງງານທີ່ໃນໂຄງການສ້າງໃໝ່ໃຫ້ໄດ້ 20 ຫາ 30 ສ່ວນຮ້ອຍ ໃນລາຄາຫຼຸດການສົ່ງອອກ ເພື່ອກະຕຸ້ນການລົງທຶນພັດທະນາອຸດສາຫະກຳ, ສ້າງນິຄົມອຸດສາຫະກຳບໍ່ໄກໂຮງງານຜະລິດໄຟຟ້າ ເພື່ອຫຼຸດຜ່ອນຕົ້ນທຶນການສ້າງສາຍສົ່ງ, ຈຳກັດການສົ່ງອອກວັດຖຸດິບ ເພື່ອສົ່ງເສີມການພັດທະນາອຸດສາຫະກຳປຸງແຕ່ງແຮ່ທາດ ແລະ ກະສິກຳ, ພັດທະນາພະລັງງານທາງເລືອກ ເພື່ອຫຼຸດຜ່ອນການເພິ່ງພາພະລັງງານນ້ຳຫຼາຍເກີນໄປ. ປະຕິຮູບລັດວິສາຫະກິດໄຟຟ້າລາວ ແລະ ບໍລິສັດທີ່ຂຶ້ນກັບ ໃຫ້ມີຄວາມຄືບໜ້າໄວຂຶ້ນ ຕາມແຜນຂອງຄະນະປະຕິຮູບລັດວິສາຫະກິດທີ່ລັດຖະບານໄດ້ຮັບຮອງ ເປັນຕົ້ນ ແຜນປັບປຸງພາຍໃນ, ໂດຍສະເພາະການຫຼຸດລາຍຈ່າຍ, ຫຼຸດການສູນເສຍພະລັງງານ, ຫຼຸດພະນັກງານ, ປັບປຸງລະບົບບັນຊີການເງິນ, ແກ້ໄຂບັນຫາຄວາມບໍ່ໂປ່ງໃສ. ແຜນປັບປຸງໂຄງສ້າງໜີ້ ໂດຍເຈລະຈາກັບເຈົ້າໜີ້, ຕັດສິນໃຈແກ້ໜີ້ບໍ່ເກີດດອກອອກຜົນ ແລະ ແຍກຊັບສິນດີ ແລະ ບໍ່ດີ. ແຜນປັບປຸງໂຄງສ້າງລາຄາພາກຊື້ ໂດຍເຈລະຈາຊື້ໄຟຟ້າໃຫ້ມີລາຄາຕ່ຳລົງ. ແຜນປັບປຸງໂຄງສ້າງລາຄາພາກຂາຍ ໂດຍຄ່ອຍຂຶ້ນລາຄາໄຟຟ້າ ເພື່ອໃຫ້ສ່ອງແສງເຖິງຕົ້ນທຶນຕົວຈິງ. ແຜນເລັ່ງຈັດຕັ້ງປະຕິບັດໂຄງການລົງທຶນທີ່ມີປະສິດທິຜົນສູງທາງດ້ານເສດຖະກິດ ເພື່ອສ້າງແຫຼ່ງຜະລິດພະລັງງານໃໝ່ ແລະ ແຫຼ່ງລາຍຮັບໃໝ່ໃຫ້ແກ່ລັດວິສາຫະກິດໄຟຟ້າລາວ ແລະ ອື່ນໆ, ເຊິ່ງລາຍລະອຽດໃນຄະນະປະຕິຮູບມີແຜນລະອຽດແລ້ວ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດ ທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເຕັກໂນໂລຊີເສດຖະກິດ ແລະ ສິ່ງແວດລ້ອມ ໄດ້ສະເໜີເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານພັດທະນາພະລັງງານໄຟຟ້າມີປະສິດທິພາບ, ປະສິດທິຜົນ ແລະ ມີຜົນປະໂຫຍດສູງສຸດຕໍ່ປະເທດຊາດ, ໂດຍສະເໜີໃຫ້ກວດກາຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າທີ່ໄດ້ເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນການຂໍອະນຸມັດເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານໂຄງການ ຕ້ອງກຳນົດໃຫ້ລະອຽດຈະແຈ້ງເຖິງການແບ່ງຄວາມຮັບຜິດຊອບຂອງສູນກາງ ແລະ ທ້ອງຖິ່ນ, ປະເມີນຜົນການຈັດຕັ້ງປະຕິບັດສັນຍາສຳປະທານທີ່ພົວພັນກັບການຊົດເຊີຍທົດແທນຄ່າເສຍຫາຍ ແລະ ໄປຄຽງຄູ່ກັບການພັດທະນາຂະແໜງການອື່ນໆທີ່ກ່ຽວຂ້ອງ, ໃຫ້ທຸກພາກສ່ວນທີ່ກ່ຽວຂ້ອງໄດ້ເຂົ້າຮ່ວມແຕ່ຫົວທີ ເພື່ອຮັບປະກັນຜົນປະໂຫຍດລວມຮ່ວມກັນ ແລະ ແນໃສ່ຫຼຸດຜ່ອນການນຳເຂົ້າໄຟຟ້າຈາກຕ່າງປະເທດ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນ ຄວນມີການປະເມີນຄືນ, ສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ຈະແຈ້ງ, ຮັດກຸມ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ, ປັບປຸງຂອດປະສານງານໃຫ້ມີຄວາມກົມກຽວ, ພ້ອມທັງຄົ້ນຄວ້າ ແລະ ກຳນົດເອົາພະລັງງານທົດແທນອື່ນ ເຊັ່ນ ພະລັງງານລົມ, ພະລັງງານແສງຕາເວັນ ແລະ ອື່ນໆ ເຂົ້າໃນກົດໝາຍວ່າດ້ວຍໄຟຟ້າ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານຕົວຈິງ, ລົງທຶນ ແລະ ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງແຕ່ເໜືອຮອດໃຕ້ ໃຫ້ສາມາດຮອງຮັບກະແສໄຟຈາກເຂື່ອນຕ່າງໆ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. ໂດຍສະເພາະແມ່ນເຂດເລືອກຕັ້ງຂອງພວກຂ້າພະເຈົ້າ ຜ່ານການລົງຕິດຕາມກວດກາ ເຫັນວ່າແຂວງນ້ອຍໆ ອັນນີ້ກໍມີຮອດ 21 ເຂື່ອນ, ເຂື່ອນໃຫຍ່ມີຫ້າ ເຂື່ອນນ້ອຍອີກ. ແຕ່ໃນນັ້ນກໍຍັງເຫັນວ່າຍັງມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະແລ້ວແມ່ນກໍຍັງຢູ່ໃນສະພາບດຽວຄືກັບບັນດາທ່ານໄດ້ເຄີຍຍົກມາຫັ້ນ, ເປັນຕົ້ນແມ່ນຖືກ ມີຄວາມຫຍຸ້ງຍາກ, ມີຜົນກະທົບຕໍ່ສິ່ງແວດລ້ອມສັງຄົມ. ມາຮອດປັດຈຸບັນນີ້ນີ້ ປະຊາຊົນທີ່ເສຍອາຊີບນີ້ ກໍຍັງມີຄວາມຫຍຸ້ງຍາກ, ຍັງຟ້ອງຮ້ອງມາຫາສະພາເຮົານີ້ຫຼາຍ, ເພາະວ່າຍົກຍ້າຍໄປແລ້ວມີແຕ່ບ່ອນຕັ້ງເຮືອນ, ບ່ອນທຳມາຫາກິນກໍບໍ່ມີ, ອາຊີບໃໝ່ກໍບໍ່ໄດ້ຮັບການພັດທະນາ, ກໍເກີດຄວາມຫຍຸ້ງຍາກໃຫ້ສັບສົນ, ປະຊາຊົນຈົ່ມວ່າ. ສຳລັບບົດລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ລົມ ແລະ ແສງອາທິດ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ໄດ້ຍົກໃຫ້ເຫັນໝໍ້ໄຟໃຫ້ແກ່ກຳໄລຂອງຕ່າງປະເທດ ມາເປັນເສດຖະກິດທີ່ມີອຸດສາຫະກຳເຂັ້ມແຂງດ້ວຍພະລັງງານຕົນເອງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ ໂດຍການເຈລະຈາໜີ້ສິນໃຫ້ບຸລິມະສິດແກ່ການສ້າງອຸດສາຫະກຳພາຍໃນ, ສ້າງຄວາມຫຼາກຫຼາຍທາງດ້ານການຜະລິດພະລັງງານ ແລະ ສ້າງໂຄງການລົງທຶນແບ່ງປັນຜົນປະໂຫຍດທີ່ຄຸ້ມຄ່າເປັນທຳ. ເຮັດແນວນີ້ໄດ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍມີຄວາມສາມາດທີ່ຈະສ້າງເສດຖະກິດທີ່ເຂັ້ມແຂງບົນພື້ນຖານການມີຂະແໜງພະລັງງານເປັນແຮງຂັບເຄື່ອນໃນອະນາຄົດ. ທັງໝົດນີ້ແມ່ນທິດທາງນະໂຍບາຍ ແລະ ມາດຕະການທີ່ກະຊວງອຸດສາຫະກຳ ແລະ ການຄ້າ ໄດ້ຄົ້ນຄວ້າ ແລະ ນຳສະເໜີໃຫ້ສະມາຊິກສະພາແຫ່ງຊາດ. ໄດ້ມີພິທີເຊັນສັນຍາລະຫວ່າງບໍລິສັດ ເຈໂຄ LED Solution ລາວ ຈຳກັດ ແລະ ບໍລິສັດ ແຊມສະຫຍາມ ຈຳກັດ ປະເທດໄທ. ພິທີເຊັນສັນຍາດັ່ງກ່າວຈັດຂຶ້ນໃນມື້ວັນທີ 11 ມິຖຸນາ 2025 ທີ່ໂຮງງານ ເຈໂຄ LED Solution ລາວ ຈຳກັດ ຕັ້ງຢູ່ເຂດເສດຖະກິດພິເສດໄຊເສດຖາ ນະຄອນຫຼວງວຽງຈັນ. ລົງນາມໃນສັນຍາຄັ້ງນີ້ໂດຍແມ່ນທ່ານ ແຟນຊິສ ຜູ້ອຳນວຍການບໍລິສັດ ເຈໂຄ LED Solution ລາວ ຈຳກັດ ແລະ ທ່ານ ສະໝານ ສີສຸກ ຜູ້ອຳນວຍການ ແຊມສະຫຍາມ ຈຳກັດ ປະເທດໄທ, ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ທະນົງໄຊ ຄຸດໄພທູນ ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດໄຊເສດຖາ ນະຄອນຫຼວງວຽງຈັນ, ທ່ານ ແກັດເຊ ປະທານສະມາຄົມທຸລະກິດລາວອາເມລິກາ ພ້ອມດ້ວຍແຂກຖືກເຊີນທັງສອງຝ່າຍເຂົ້າຮ່ວມ. ການລົງນາມໃນສັນຍາຄັ້ງນີ້ແມ່ນເພື່ອການຮ່ວມມືກັນທາງດ້ານການຄ້າ ແລະ ການເປັນຕົວແທນຈຳໜ່າຍດອກໄຟ LED ພາຍໃຕ້ເຄື່ອງໝາຍການຄ້າ JLS Lighting ແຕ່ພຽງຜູ້ດຽວໃນປະເທດໄທ. ມື້ນີ້ເຮົາຈະມີການເຊັນສັນຍາສົ່ງອອກດອກໄຟໄປທີ່ປະເທດໄທເນາະ, ຖືວ່າເປັນນິມິດໝາຍດີທີ່ສຸດສຳລັບໂຮງງານຂອງພວກຂ້າພະເຈົ້າເນາະ, ເພາະວ່າຜ່ານມາກໍບໍ່ເຄີຍມີໃນປະຫວັດສາດວ່າຊະ, ເພາະວ່າສ່ວນຫຼາຍມີແຕ່ເຮົານຳເຂົ້າມາ, ແຕ່ວ່າມື້ນີ້ເຮົາສາມາດສົ່ງອອກໄດ້ ຍ້ອນວ່າຜະລິດຕະພັນເຮົາສາມາດຜ່ານມາດຕະຖານສາກົນ, ມາດຕະຖານແຫ່ງຊາດລາວ, ແລະ ສິ່ງສຳຄັນກໍຄືສາມາດກວດສອບຜ່ານມາດຕະຖານຂອງໄທເນາະ, ຈຶ່ງສາມາດນຳອອກສົ່ງໄປໄທໄດ້. ແລ້ວກະຄືຜະລິດຕະພັນເຮົາຈະມີຫຼາກຫຼາຍເນາະ, ຈະມີດອກປ້ອມ ແລ້ວກະດອກຕາແມວຫຼາຍໆເນາະ, ຄືຮູບແບບຕ່າງໆ ຄືດອກໄຟເນາະ ສາມາດຊື້ໄດ້ຢູ່ຕາມຮ້ານຕ່າງໆທີ່ທົ່ວປະເທດສາຂາຂອງພວກເຮົາເນາະ. ແລ້ວກະໃນອະນາຄົດນີ້ເນາະ ເຮົາກະຂະຫຍາຍຕະຫຼາດຢູ່ພາຍໃນປະເທດລາວນີ້ ຖືວ່າການຕະຫຼາດເຮົານີ້ເຮັດທັງອອນລາຍ ອອຟລາຍເນາະ. ແລ້ວກະມີຫຼາຍໂຄງການທີ່ວ່ານຳໃຊ້ຂອງດອກໄຟຂອງເຮົາ. ເຮົາຈະເນັ້ນໝັ້ນທີ່ຈະຜະລິດດອກໄຟຄືຄຸນນະພາບ ແລະ ລາຄາທີ່ວ່າສາມາດຄຽງຄູ່ກັນໄປເນາະ, ຄົນລາວສາມາດນຳໃຊ້ໄດ້ເນາະ ແລະ ກໍສາມາດສົ່ງອອກໄດ້ດ້ວຍລາຄາ ແລະ ກໍມາດຕະຖານການຮັບປະກັນເນາະ ສິນຄ້າຂອງພວກເຮົານີ້. ບໍລິສັດ Jeko LED Solution ລາວ ຈຳກັດ ສ້າງຕັ້ງຂຶ້ນ ແລະ ເຕີບໃຫຍ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບຕັ້ງແຕ່ປີ 2019 ແລະ ສືບຕໍ່ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເປັນສ່ວນໜຶ່ງໃນການສ້າງວຽກເຮັດງານທຳໃຫ້ແກ່ແຮງງານລາວໃນຊຸມຊົນທ້ອງຖິ່ນ, ເຮັດໃຫ້ເຂົາເຈົ້າມີລາຍຮັບ ແລະ ມີຊີວິດການເປັນຢູ່ຂອງຄອບຄົວທີ່ດີຂຶ້ນ. ມາເບິ່ງທີ່ຂ່າວກ່ຽວກັບການແຈ້ງການໃຫ້ມີການຫຼຸດນ້ຳໜັກລົດບັນທຸກລົງ 20% ໃນໄລຍະຂອງລະດູຝົນ. ເຈົ້າ ຟັງບໍ່ຜິດ, ຫຼຸດນ້ຳໜັກ, ແຕ່ວ່າອັນນີ້ເປັນຫຼຸດນ້ຳໜັກຂອງລົດບັນທຸກ. ເຈົ້າ ເນາະ. ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພິ່ນໄດ້ມີການແຈ້ງມາເຖິງບັນດາຜູ້ປະກອບການຂົນສົ່ງ, ສະມາຄົມລົດຂົນສົ່ງ, ລວມໄປເຖິງບໍລິສັດດຳເນີນທຸລະກິດໃນການຂົນສົ່ງ ໃຫ້ຫຼຸດນ້ຳໜັກລົດບັນທຸກລວມສູງສຸດລົງ 20% ຫຼືວ່າ 20% ຂອງລົດບັນທຸກທີ່ສັນຈອນຕາມເສັ້ນທາງໃນນະຄອນຫຼວງວຽງຈັນ ໃນໄລຍະຂອງລະດູຝົນ, ໂດຍເລີ່ມຕັ້ງແຕ່ວັນທີ 30 ມິຖຸນາ ໄປຈົນເຖິງວັນທີ 31 ຕຸລາ 2025. ລົດບັນທຸກໜັກທຸກຊະນິດ ທຸກຂະໜາດທີ່ສັນຈອນໃນຂອບເຂດນະຄອນຫຼວງວຽງຈັນ ຕ້ອງໄດ້ຫຼຸດນ້ຳໜັກລົດບັນທຸກລົງໃຫ້ສູງສຸດເນາະ ລົງເນາະ ໂດຍໃຫ້ມີການຕິດຕາມ, ໂດຍສະເພາະກໍແມ່ນໄດ້ມີການກຳນົດເອົາໄວ້ໃນມາດຕາທີ 13 ຂອງຂໍ້ຕົກລົງວ່າດ້ວຍການອະນຸຍາດນ້ຳໜັກລວມສູງສຸດຂອງລົດບັນທຸກ ສະບັບເລກທີ 9393/ຍທຂ ລົງວັນທີ 13 ເມສາ 2023. ຖ້າວ່າລົດບັນທຸກຄັນໃດຫາກມີການລະເມີດ, ເມື່ອມີເຈົ້າໜ້າທີ່ກວດພົບກໍຈະຖືກຄ່ຽນຖ່າຍສິນຄ້ານ້ຳໜັກເກີນນັ້ນອອກ ແລ້ວກໍຈະມີການປັບໃໝຕາມລະບຽບການ. ດັ່ງນັ້ນ ເພິ່ນກໍມອບໃຫ້ທາງໜ່ວຍງານຄຸ້ມຄອງລົດບັນທຸກໜັກ ພະແນກໂຍທາທິການ ແລະ ຂົນສົ່ງຂອງນະຄອນຫຼວງວຽງຈັນ ໄດ້ໃຫ້ເອົາໃຈໃສ່ໃນການຕິດຕາມ ແລະ ກໍກວດກາຢ່າງເຂັ້ມງວດ. ເມື່ອເວົ້າເຖິງວ່າການໃຫ້ຫຼຸດນ້ຳໜັກຂອງລົດບັນທຸກນີ້ລົງໃນໄລຍະຂອງລະດູຝົນ ກໍເນື່ອງມາຈາກວ່າ ແນ່ນອນໄລຍະຂອງລະດູຝົນນີ້ ຖະໜົນຫົນທາງຫຼາຍເສັ້ນຫຼາຍສາຍນີ້ ມັນກໍ ຖ້າວ່າເວົ້າເຖິງວ່າຮັບນ້ຳໜັກຫຼາຍມັນກໍບໍ່ໄດ້ເດ້ເນາະ. ແມ່ນ ມັນມີຄວາມຊຸ່ມ ມັນມີຄວາມຊຸ່ມ ເຂົ້າມາ ຝົນຕົກເດ້. ແມ່ນ ອັນນີ້ກໍເພື່ອໃຫ້ເຮັດໃຫ້ການຍືດອາຍຸການໃຊ້ງານຂອງຖະໜົນຫົນທາງນີ້ໃຫ້ມັນດີຍິ່ງຂຶ້ນ ຍາວນານຍິ່ງຂຶ້ນ. ເຈົ້າ ເປັນເຈົ້າການຊ່ອຍກັນເດີ ອັນນີ້ເດີ ຢ່າຊິເຫັນແກ່ໂຕຫຼາຍ. ແມ່ນລະ. ແລ້ວບັດນີ້ຜູ້ທີ່ວ່າກວດກາກໍຕ້ອງໄດ້ເອົາໃຈໃສ່ ກໍຕ້ອງໄດ້ເຄັ່ງຄັດຄືກັນ. ແມ່ນ ສຳຄັນ ແລະ ແມ່ນຢາກບອກເລີຍວ່າຢາກໃຫ້ເປັນການປູກຈິດສຳນຶກຫຼາຍກວ່າ. ເຈົ້າ ປູກຈິດສຳນຶກຈາກຜູ້ປະກອບການ ກໍຄືນີ້ແຫຼະ ພາກທຸລະກິດນີ້ແຫຼະ. ທ່ານບໍ່ຄວນເຫັນແກ່ໂຕເກີນໄປ. ທາງເຮົາບາງເສັ້ນນີ້ຮັບໄດ້ແຕ່ 8-9 ໂຕນ ອັນນີ້ເກີນມັນກໍໝຸ່ນໂລດແຫຼະ. ແມ່ນລະ. ງົບເຮົານີ້ໝົດນຳທາງນີ້ຫຼາຍຕື້ເລີຍແຕ່ລະປີ. ເຊິ່ງເວົ້າເຖິງວ່າບັນຫາຂອງເສັ້ນທາງນີ້ ອັນນີ້ກໍຖືກເປັນໜຶ່ງໃນປະເດັນທີ່ທາງສະມາຊິກສະພາແຫ່ງຊາດເພິ່ນໄດ້ມີການຍົກຂຶ້ນມາຕໍ່ການດຳເນີນກອງປະຊຸມສະພາໃນເທື່ອນີ້ໄດ້ວ່າ ເຈົ້າ ຈະມີວິທີທາງການແກ້ໄຂຄືແນວໃດເນາະ. ເບິ່ງເຖິງວ່າສະພາບຖະໜົນຫົນທາງບ້ານເຮົານີ້ຫຼາຍເສັ້ນຫຼາຍສາຍກໍເປ່ເພໜັກ. ແມ່ນ. ຄືມື້ກ່ອນພວກເຮົາກໍໄດ້ແຈ້ງເລື່ອງການຂົນສົ່ງຫີນຊາຍ ຫຼືວ່າດິນຕົມຕ່າງໆ ຍາມລະດູຝົນເພິ່ນກໍຢາກໃຫ້ຢຸດໄປກ່ອນເດ້. ເບິດຝົນແລ້ວຈຶ່ງມາແກ້ ເພາະມັນເປື້ອນ ເປື້ອນແລ້ວກໍຕໍ່ມາທາງຊິໝຸ່ນ. ແມ່ນລະ ສອງມາເລີຍແມ່ນນີ້ລະ ຖະໜົນຫົນທາງນີ້ມັນໄດ້ຮັບຄວາມເສຍຫາຍ. ເຈົ້າ ແມ່ນລະ. ເອົາ ພວກເຮົາໄປຕໍ່ແຂວງບໍລິຄຳໄຊ ໄດ້ຈັດງານສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ. ວັນທີ 12 ມິຖຸນາຜ່ານມາ ຢູ່ສຳນັກງານປົກຄອງເມືອງວຽງທອງ ແຂວງບໍລິຄຳໄຊ, ອົງການກາແດງຂອງແຂວງ ໄດ້ຈັດພິທີສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ ວັນທີ 14 ມິຖຸນາ, ເຊິ່ງປີນີ້ແມ່ນເມືອງວຽງທອງເປັນເຈົ້າພາບ, ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ທອງລິດ ສິດທິອຳພາ ຮັກສາການຮອງເຈົ້າເມືອງ, ທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງແຂວງ, ຄູບາໄມຄານ ໄຊຍະສານ ເຈົ້າອະທິການວັດຫ້ວຍຫອຍ, ຮອງປະທານອົງການພຸດທະສາສະໜາເມືອງ, ມີບັນດາການນຳຂອງເມືອງ ພ້ອມດ້ວຍແຂກຮັບເຊີນຈາກຕ່າງເມືອງອ້ອມຂ້າງ, ຂະແໜງການກ່ຽວຂ້ອງ ແລະ ຜູ້ບໍລິຈາກເລືອດເຂົ້າຮ່ວມ. ໃນພິທີ ທ່ານ ທອງລິດ ສິດທິອຳພາ ໄດ້ໃຫ້ຮູ້ວ່າ ວັນທີ 14 ມິຖຸນາຂອງທຸກໆປີ ແມ່ນວັນບໍລິຈາກເລືອດໂລກ, ຊຶ່ງຢູ່ຫຼາຍປະເທດທົ່ວໂລກໄດ້ພ້ອມກັນຈັດຕັ້ງການສະເຫຼີມສະຫຼອງ ເພື່ອເປັນການສະແດງຄວາມຂອບໃຈຕໍ່ຜູ້ບໍລິຈາກເລືອດ ທ ທີ່ເຂົາເຈົ້າໄດ້ມອບຂອງຂວັນທີ່ມີຄຸນຄ່າທີ່ສຸດຕໍ່ຊີວິດ ດ້ວຍການສະໝັກໃຈເພື່ອຊ່ວຍຄົນເຈັບ. ໃນແຕ່ລະປີຢູ່ທົ່ວໂລກກໍສາມາດຊ່ວຍຊີວິດຄົນເຈັບໄດ້ຫຼາຍລ້ານຄົນ, ເຊິ່ງອົງການອະນາໄມໂລກ, ສະຫະພັນກາແດງ ແລະ ຊີກວົງເດືອນແດງສາກົນ ພ້ອມດ້ວຍໜ່ວຍງານສາກົນທີ່ກ່ຽວຂ້ອງອື່ນໆ ກໍໄດ້ມີການກຳນົດຄຳຂວັນເພື່ອສະເຫຼີມສະຫຼອງທີ່ແຕກຕ່າງກັນໄປ. ສະເພາະປີ 2025 ນີ້ ໄດ້ຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ໃຫ້ເລືອດ ໃຫ້ຄວາມຫວັງ ຮ່ວມໃຈກັນຊ່ວຍຊີວິດ. ປີນີ້ຕົວເລກຄາດໝາຍທີ່ອົງການກາແດງແຫ່ງຊາດລາວວາງໃຫ້ແຂວງບໍລິຄຳໄຊແມ່ນ 3,200 ຖົງເນາະ, ເຊິ່ງໃນໄລຍະ 5 ເດືອນຕົ້ນປີ 2025 ສາມາດຈັດຕັ້ງປະຕິບັດໄດ້ທັງໝົດນີ້ 1,191 ຖົງ, ເທົ່າກັບ 37.21 ສ່ວນຮ້ອຍຂອງແຜນການປີ. ໂອກາດນີ້ທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງ ກໍໄດ້ຜ່ານບົດລາຍງານໂດຍຫຍໍ້ກ່ຽວກັບການເຄື່ອນໄຫວວຽກງານຮັບບໍລິຈາກເລືອດ ແລະ ກະສະໜອງເລືອດທີ່ປອດໄພຂອງອົງການກາແດງແຂວງ. ພ້ອມນີ້ ທ່ານກໍໄດ້ຮຽກຮ້ອງໃຫ້ທຸກຄົນໃນສັງຄົມພ້ອມກັນສະໝັກໃຈບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນໃຫ້ມີຄວາມປອດໄພ ແລະ ເຮັດໃຫ້ຜູ້ບາດເຈັບທີ່ຕ້ອງການນຳໃຊ້ເລືອດ ສາມາດກັບຄືນມາໃຊ້ຊີວິດຕາມປົກກະຕິໃນສັງຄົມເນາະ ກໍໄດ້ເທື່ອລະກ້າວ ຖືວ່າເປັນເລື່ອງທີ່ດີ ຫາກວ່າສາມາດເຮັດໄດ້ໃນຈຸດນີ້. ໃນພິທີຄັ້ງນີ້ກໍໄດ້ມີການປະກອບຄຳເຫັນຈາກຜູ້ທີ່ເຄີຍບໍລິຈາກເລືອດຫຼາຍຄັ້ງ ແລະ ກໍຜູ້ທີ່ນຳໃຊ້ເລືອດເປັນປະຈຳໃນການປິ່ນປົວ, ພ້ອມທັງຈັດກິດຈະກຳບໍລິຈາກເລືອດ ໂດຍມີຜູ້ສະໝັກໃຈເຂົ້າຮ່ວມບໍລິຈາກເລືອດ 50 ຄົນ, ຍິງ 11 ຄົນ, ໄດ້ກວດຜ່ານໄດ້ເລືອດທັງໝົດ 45 ຖົງ, ເຊິ່ງແມ່ນໄດ້ຮັບຈາກພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ພະນັກງານມາຈາກອົງການກາແດງແຂວງຈຳນວນໜຶ່ງ. ເຊິ່ງໃນພິທີບໍລິຈາກເລືອດ ຍັງມີຜູ້ອຸປະຖຳເປັນເງິນສົດ ແລະ ວັດຖຸ, ໃນນັ້ນແມ່ນໄດ້ຮັບຈາກແຂວງ ແລະ ເມືອງ ເພື່ອນຳໃຊ້ເຂົ້າໃນວຽກງານດັ່ງກ່າວ. ເຈົ້າ ເມື່ອເວົ້າເຖິງວ່າການບໍລິຈາກເລືອດ ທ່ານຜູ້ຊົມ ຄືດັ່ງເຮົາຮູ້ແຫຼະວ່າເລືອດນີ້ບໍ່ສາມາດຜະລິດຂຶ້ນມາໄດ້ ແຕ່ວ່າສາມາດແບ່ງປັນກັນໄດ້. ເຈົ້າ. ໃນຂະນະດຽວກັນ ຜູ້ທີ່ຕ້ອງການບໍລິຈາກເລືອດກໍບໍ່ໝາຍຄວາມວ່າຈະສາມາດບໍລິຈາກໄດ້ໝົດທຸກຄົນໄດ໋. ຜູ້ບາງຄົນນີ້ເຂົາເຈົ້າຕ້ອງການຈະບໍລິຈາກໃຫ້ແທ້ ແຕ່ວ່າດ້ວຍຮ່າງກາຍ ຫຼືວ່າດ້ວຍຂອງສະພາບຂອງສຸຂະພາບແລ້ວບໍ່ສາມາດໃຫ້ໄດ້ກໍມີ. ແມ່ນເຈົ້າ. ຕ້ອງໄດ້ຊ່ວຍກັນອີ່ຫຼີ ເພາະເມື່ອກີ້ນີ້ເຫັນຕົວເລກມາກະ ຕົ້ນປີນີ້ 5 ເດືອນນີ້ກໍໄດ້ປະມານ 37 ສ່ວນຮ້ອຍ. ວ່າຄວາມຕ້ອງການເລືອດນີ້ ເຫັນວ່ານັບມື້ນັບຍັງມີຄວາມຕ້ອງການທີ່ສູງຂຶ້ນເນາະ. ເຈົ້າ. ບາງຄົນກໍຈຳເປັນຕ້ອງໄດ້ໃຊ້ເລືອດເປັນປະຈຳ. ອັນນີ້ມັນກໍຍາກຢູ່ໄດ໋ເນາະ ໃນຈຸດນີ້ເນາະ. ເຈົ້າ. ທ່ານຜູ້ຊົມ ຈາກທາງເບື້ອງຂອງທາງແຂວງບໍລິຄຳໄຊ ມາເບິ່ງທີ່ຂ່າວທາງແຂວງຄຳມ່ວນ ໂດຍທາງເຈົ້າແຂວງແຂວງຄຳມ່ວນກໍໄດ້ລົງໄປຕິດຕາມໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນເຂດວັດພະບາດສີໂຄດຕະບອງ. ອັນນີ້ເປັນຂໍ້ມູນຈາກທາງແຫຼ່ງຂ່າວຂອງທາງແຂວງຄຳມ່ວນ ໄດ້ໃຫ້ຮູ້ວ່າ ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍທາງພະແນກການທີ່ກ່ຽວຂ້ອງ ໄດ້ລົງໄປເຄື່ອນໄຫວຕິດຕາມການຈັດຕັ້ງປະຕິບັດໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນ ເຂດວັດພະບາດສີໂຄດຕະບອງ ໃນມື້ວັນທີ 11 ມິຖຸນາທີ່ຜ່ານມານີ້. ເຊິ່ງຕາງໜ້າບໍລິສັດຜູ້ຮັບເໝົາກໍ່ສ້າງໂຄງການດັ່ງກ່າວນີ້ກໍໄດ້ລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນເຂດວັດພະບາດສີໂຄດຕະບອງນີ້ແມ່ນໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ວັນທີ 29 ເມສາ 2025 ນີ້ເປັນຕົ້ນມາ, ເຊິ່ງມີຄວາມຍາວແມ່ນ 180 ແມັດ, ກວ້າງແມ່ນ 45.9 ແມັດ, ມູນຄ່າຂອງການກໍ່ສ້າງແມ່ນ 48 ຕື້ກວ່າກີບ, ໂດຍແມ່ນກຸ່ມບໍລິສັດ DM ຈຳກັດຜູ້ດຽວ ເປັນຜູ້ຮັບເໝົາໃນການກໍ່ສ້າງ. ມີໄລຍະການຈັດຕັ້ງປະຕິບັດໂຄງການແມ່ນ 24 ເດືອນ, ເຊິ່ງມາຮອດປັດຈຸບັນນີ້ເຫັນໄດ້ວ່າຄວາມຄືບໜ້າໃນການຈັດຕັ້ງປະຕິບັດແມ່ນໄດ້ປະມານ 40 ສ່ວນຮ້ອຍຂອງແຜນການ. ແຕ່ວ່າເຖິງຢ່າງໃດກໍຕາມ, ທາງບໍລິສັດເອງກໍພວມຂຸ້ນຂ້ຽວດ້ວຍຄວາມເອົາໃຈໃສ່ ເພື່ອເຮັດໃຫ້ໂຄງການນີ້ບັນລຸຜົນສຳເລັດຕາມແຜນການ, ກໍຄືກ່ອນແຜນການທີ່ວາງໄວ້. ໃນວັນດຽວກັນ, ທາງຄະນະດັ່ງກ່າວນີ້ກໍໄດ້ລົງໄປຕິດຕາມເບິ່ງໂຄງການສຳຫຼວດອອກແບບ ເພື່ອກໍ່ສ້າງ ແລະ ຂະຫຍາຍເສັ້ນທາງຕັ້ງແຕ່ສີ່ແຍກປ້ອມຕຳຫຼວດບ້ານເຫຼົ່າໂພໄຊ ຫາສາມແຍກພະບາດສີໂຄດຕະບອງ ໃນເບື້ອງຂອງທາງທິດໃຕ້, ເຊິ່ງມີຄວາມຍາວແມ່ນ 4,250 ແມັດ, ກວ້າງ 12 ແມັດ, ຕາມການອອກແບບແມ່ນເປັນທາງປູຢາງສອງຊັ້ນ, ມີຄັນຄູທາງກາງ, ມີລະບົບຮ່ອງລະບາຍນ້ຳ, ລວມໄປເຖິງມີທາງຍ່າງສອງຟາກຂ້າງທາງອີກເນາະ ແລະ ນອກຈາກນີ້ກໍຍັງມີການຕິດຕັ້ງໄຟເຍືອງທາງໃສ່ຄັນຄູທາງກາງ. ພ້ອມດຽວກັນນີ້ກໍຍັງໄດ້ມີການກວດກາເບິ່ງເຖິງຜົນສຳເລັດກ່ຽວກັບການກໍ່ສ້າງເສັ້ນທາງປູຢາງເລາະແຄມຂອງ ແຄມແມ່ນ້ຳຂອງ ນັບຕັ້ງແຕ່ຈາກບ້ານຈອມແຈ້ງຫາພະບາດສີໂຄດຕະບອງ, ລວມທັງເຂດທີ່ມີການກະກຽມການກໍ່ສ້າງປ້ອງກັນຕາຝັ່ງເຈື່ອນຈຳນວນໜຶ່ງ ແລະ ເພື່ອເບິ່ງເຖິງຜົນສຳເລັດໃນການກໍ່ສ້າງເສັ້ນທາງເບຕົງລຽບຕາມແຄມຫ້ວຍນ້ຳສະຄາມ ເທດສະບານຂອງເມືອງທ່າແຂກ, ໂດຍສະເພາະກໍແມ່ນລະບົບຂອງການກໍ່ສ້າງມີຄວາມຖືກຕ້ອງຕາມແບບແຜນ ກໍຄືທາງດ້ານວິຊາການທີ່ໄດ້ມີການກຳນົດເອົາໄວ້ ຫຼືວ່າມີບັນຫາອັນໃດທີ່ຈະຕ້ອງໄດ້ມີການປັບປຸງແກ້ໄຂຂຶ້ນຕື່ມ ແລະ ເພື່ອເປັນການເຮັດໃຫ້ວຽກງານດັ່ງກ່າວນີ້ສຳເລັດຜົນ, ເພິ່ນກໍໄດ້ມອບໃຫ້ກັບທາງພະແນກການທີ່ກ່ຽວຂ້ອງ ໄດ້ມີການສົມທົບກັບທາງອຳນາດການປົກຄອງ ກໍຄືອົງການປົກຄອງຂອງເມືອງ ສືບຕໍ່ໃນການປະສານກັບທາງບໍລິສັດຜູ້ຮັບເໝົາ ໃຫ້ເອົາໃຈໃສ່ໃນການແກ້ໄຂໃຫ້ມີປະສິດທິຜົນ. ເວົ້າເຖິງຈຸດນີ້ກໍເປັນຈຸດແຫຼ່ງທ່ອງທ່ຽວໜຶ່ງທີ່ສຳຄັນຂອງທາງເມືອງພຸ້ນເດ້. ເຈົ້າ ເນາະ ພະທາດ ຂອງທາງເມືອງ ທາງແຂວງຄຳມ່ວນລະ ພະທາດສີໂຄດນີ້. ແມ່ນລະ ໃນແຕ່ລະປີກໍຈະມີນັກທ່ອງທ່ຽວຫຼັ່ງໄຫຼໄປຢ້ຽມຊົມ ໄປສັກກາລະບູຊາ ເປັນຕົ້ນກໍແມ່ນໃນມື້ບຸນຂອງເພິ່ນ ໃນແຕ່ລະປີເດ້. ແຕ່ລະປີເພິ່ນນັດໝາຍໄວ້ນີ້ ໂອ້ ໂຄດຫຼາຍ. ເຊື່ອໄດ້ວ່າການກໍ່ສ້າງເສັ້ນທາງຕາຝັ່ງເຈື່ອນໂຕນີ້ສຳເລັດລົງນີ້ ກໍຈະເຮັດໃຫ້ມີຄວາມສະດວກສະບາຍຍິ່ງຂຶ້ນ. ເຈົ້າ. ບັນດາຮ້ານຄ້າຮ້ານຂາຍກໍຈະຄາດວ່າຈະເພີ່ມຂຶ້ນຢ່າງແນ່ນອນ. ເສດຖະກິດດີຂຶ້ນເນາະ. ເຈົ້າ. ເອົາ ພວກເຮົາມາຕໍ່ທີ່ທາງເມືອງຈຳປາສັກ ແຂວງຈຳປາສັກເນາະ ເພິ່ນໄດ້ສະໝັກເຂົ້າຮ່ວມໃນການຮັບລາງວັນມາດຕະຖານເມືອງທ່ອງທ່ຽວສະອາດຂອງອາຊຽນປະຈຳປີ 2026. ຄະນະກຳມະການປະເມີນມາດຕະຖານເມືອງທ່ອງທ່ຽວສະອາດອາຊຽນຂັ້ນແຂວງ ແລະ ຂັ້ນເມືອງ ນຳໂດຍພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ພ້ອມດ້ວຍພາກສ່ວນກ່ຽວຂ້ອງ ໄດ້ເຄື່ອນໄຫວປະເມີນເບື້ອງຕົ້ນ ເມືອງຈຳປາສັກເປັນເມືອງມາດຕະຖານເມືອງທ່ອງທ່ຽວສະອາດອາຊຽນ ເພື່ອຊຸກຍູ້ກຳນົດເປົ້າໝາຍ ແລະ ເງື່ອນໄຂ ສະເໜີຄັດເລືອກສະໝັກເຂົ້າຮ່ວມໃນການຮັບລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນປະຈຳປີ 2026 ໃນວັນທີ 10 ມິຖຸນາ 2025 ຜ່ານມາ. ການເຄື່ອນໄຫວປະເມີນຄັ້ງນີ້ໄດ້ຕິດຕາມກວດກາເບິ່ງຈຸດສຳຄັນຕ່າງໆ ທີ່ເປັນສະຖານທີ່ບໍລິການ, ສະຖານທີ່ສາທາລະນະ, ເປັນຈຸດກ່ຽວພັນກັບການທ່ອງທ່ຽວທີ່ມີນັກທ່ອງທ່ຽວ ຫຼືວ່າມວນຊົນເຂົ້າມາໃຊ້ບໍລິການ ເຊັ່ນ ວັດຕະຫຼາດດອນຕະຫຼາດ, ສວນສາທາລະນະວັດສີສຸມັງ, ສະຖານທີ່ທ່ອງທ່ຽວວັດພູຈຳປາສັກ, ຮ້ານຂາຍເຄື່ອງຜະລິດຕະພັນຫັດຖະກຳ, ຮ້ານເຄື່ອງປັ້ນດິນເຜົາ, ສະຖານທີ່ທ່ອງທ່ຽວວັດເມືອງກາງ, ຮ້ານຫັດຖະກຳໄມ້ປ່ອງ ແລະ ຮ້ານອື່ນໆ. ການເຄື່ອນໄຫວປະເມີນແຕ່ລະຈຸດ ກໍໄດ້ຮັບຟັງການລາຍງານຈາກບັນດາຜູ້ຮັບຜິດຊອບສະຖານທີ່ກ່ຽວກັບການຮັກສາຄວາມສະອາດໃຫ້ເປັນພື້ນທີ່ສີຂຽວ. ພ້ອມນັ້ນ, ຄະນະກຳມະການທີ່ເຂົ້າຮ່ວມການປະເມີນກໍໄດ້ໃຫ້ຄຳແນະນຳໃຫ້ຜູ້ປະກອບການ ກໍຄືຜູ້ຮັບຜິດຊອບສະຖານທີ່ ເອົາໃຈໃສ່ຈັດຕັ້ງປະຕິບັດຕາມມາດຕະຖານເມືອງທ່ອງທ່ຽວສະອາດອາຊຽນ ເພື່ອເປັນພື້ນຖານເຮັດໃຫ້ເມືອງຈຳປາສັກໄດ້ຮັບລາງວັນເມືອງທ່ອງທ່ຽວສະອາດອາຊຽນໃນອະນາຄົດອັນໃກ້ນີ້. ສຳລັບເນື້ອໃນການປະເມີນມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ການຄຸ້ມຄອງສິ່ງແວດລ້ອມ, ຕົວນີ້ຖືວ່າສຳຄັນເນາະ, ການຄຸ້ມຄອງສິ່ງແວດລ້ອມ, ຄວາມສະອາດ, ການກຳຈັດສິ່ງເສດເຫຼືອ, ການປູກຈິດສຳນຶກການຮັກສາສິ່ງແວດລ້ອມ ແລະ ຄວາມສະອາດພື້ນທີ່ສີຂຽວ. ພ້ອມກັນນີ້ກໍມີຄວາມປອດໄພດ້ານສຸຂະພາບ, ຄວາມປອດໄພໂດຍທົ່ວໄປເນາະ ແລ້ວກໍຄວາມສະຫງົບໃນເມືອງ, ໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ. ໝາຍຄວາມວ່າທຸກດ້ານຕ້ອງຮອບດ້ານອີ່ຫຼີ. ເຈົ້າ. ຕ້ອງພ້ອມຮອບດ້ານອີ່ຫຼີ ຈຶ່ງສາມາດໄດ້ລາງວັນດັ່ງກ່າວນີ້ສຳລັບເມືອງທ່ອງທ່ຽວສະອາດອາຊຽນ. ເຈົ້າ. ແນ່ນອນ ຖ້າຫາກວ່າເຮົາໄດ້ມາດຕະຖານເມືອງທ່ອງທ່ຽວສະອາດອາຊຽນນີ້ແຫຼະ ມັນກໍຈະເປັນຈຸດໜຶ່ງໃນການດຶງດູດນັກທ່ອງທ່ຽວໃຫ້ມາບ້ານເຮົາຫຼາຍຂຶ້ນເດ້. ແມ່ນໆ ເຫັນຂ່າວນີ້ແລ້ວກໍດີໃຈນຳ ເພິ່ນເອົາໃຈໃສ່ໜ່ວຍງານກ່ຽວຂ້ອງ ເຈົ້າ ນີ້ ເພື່ອໃຫ້ໄດ້ລາງວັນນີ້ມາ ແລ້ວກໍຮັກສາລາງວັນນີ້ໃຫ້ໄດ້ຕໍ່ເນື່ອງ. ແມ່ນລະ. ທ່ານຜູ້ຊົມ ໄປຕິດຕາມເບິ່ງຂ່າວຈາກທາງແຂວງຊຽງຂວາງ ໂດຍທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ, ທ່ານພ້ອມດ້ວຍຄະນະໄດ້ລົງໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຊຽງຂວາງ. ທ່ານ ຄຳຫຼ້າ ສີດວງໄຊ ເລຂາພັກເມືອງເມືອງຄູນ ໄດ້ລາຍງານການພັດທະນາເສດຖະກິດສັງຄົມ, ການເມືອງ, ການແກ້ໄຂຄວາມທຸກຍາກ, ການຫັນລົງກໍ່ສ້າງຮາກຖານການເມືອງ, ຜົນສຳເລັດໃນການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ເຊິ່ງໄດ້ຍົກໃຫ້ເຫັນເມືອງຄູນປະກອບມີສາມກຸ່ມບ້ານ, ມີເຈັດຮາກຖານພັກ, ມີ 76 ບ້ານ, ມີ 7,008 ຄົວເຮືອນ, ມີພົນລະເມືອງທັງໝົດ 41,288 ຄົນ, ຍິງ 20,135 ຄົນ, ປະກອບມີຫ້າເຜົ່າຢູ່ຮ່ວມກັນ, ເຜົ່າລາວລຸ່ມກວມ 29.4 ສ່ວນຮ້ອຍ, ເຜົ່າມົ້ງກວມ 65.4 ສ່ວນຮ້ອຍ, ເຜົ່າກຶມຸກວມ 3.5 ສ່ວນຮ້ອຍ, ເຜົ່າໄຕກວມ 1.9 ສ່ວນຮ້ອຍ ແລະ ເຜົ່າເອີດູ 0.4 ສ່ວນຮ້ອຍ. ເສດຖະກິດຂະຫຍາຍຕົວໃນລະດັບ 4.7 ສ່ວນຮ້ອຍຕໍ່ປີ, ສະເລ່ຍລາຍຮັບຕໍ່ຫົວຄົນປະຕິບັດໄດ້ 16 ລ້ານກວ່າກີບຕໍ່ຄົນຕໍ່ປີ, ເພີ່ມຂຶ້ນ 7,967,000 ກີບ, ການສົ່ງເສີມການຜະລິດສະບຽງອາຫານ, ການລ້ຽງສັດ ແລະ ການປູກພືດເພື່ອກະຈາຍສິນຄ້າ ໂດຍສຸມໃສ່ການຍົກສູງສະມັດຕະພາບຂອງການຜະລິດ, ເຊິ່ງຜົນຜະລິດເຂົ້າໄດ້ທັງໝົດ 11,000 ກວ່າໂຕນ, ສະເລ່ຍ 287 ກິໂລຕໍ່ຄົນຕໍ່ປີ, ມີກຸ່ມສະຫະກອນຫ້າກຸ່ມ ແລະ ກຸ່ມການຜະລິດ 20 ກຸ່ມ. ຫຼາຍຄອບຄົວກາຍເປັນຕົວແບບທາງດ້ານການຜະລິດກະສິກຳ, ເດັ່ນກວ່າໝູ່ແມ່ນກຸ່ມປູກພືດຜັກ, ເຊິ່ງສາມາດສົ່ງພືດຜັກອອກຕ່າງເມືອງ ແລະ ຕ່າງແຂວງ ສະເລ່ຍປະມານ 42 ໂຕນຕໍ່ວັນ. ປັບປຸງອົງການບໍລິຫານລັດ ແລະ ກົງຈັກການຈັດຕັ້ງຕາມທິດກະທັດຮັດ ສົມເຫດສົມຜົນ, ເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍໃຫ້ມີຄວາມສັກສິດ. ອົງການປົກຄອງບ້ານສາມາດຄຸ້ມຄອງບໍລິຫານບ້ານໄດ້ໄປຕາມຫ້າໜ່ວຍງານເປັນຢ່າງດີ, ສຳເລັດການປັບປຸງກົງຈັກການຈັດຕັ້ງຂັ້ນຮາກຖານບ້ານໄດ້ 76 ບ້ານ. ໃນນັ້ນ, ນາຍບ້ານຄວາມຕຳແໜ່ງເປັນເລຂາພັກບ້ານກວມ 100 ສ່ວນຮ້ອຍ, ສ້າງບ້ານເຂັ້ມແຂງໜັກແໜ້ນໄດ້ 45 ບ້ານ ແລະ ສຳເລັດການປັບປຸງກົງຈັກການຈັດຕັ້ງຂັ້ນເມືອງ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໂອ້ລົມພະນັກງານຫຼັກແຫຼ່ງເມືອງຄູນ ໂດຍເນັ້ນໃຫ້ສືບຕໍ່ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ພາຍໃນເມືອງໃຫ້ມີຄວາມສະຫງົບຕໍ່ເນື່ອງ, ເພີ່ມທະວີການແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ເອົາໃຈໃສ່ວຽກງານປັບປຸງກໍ່ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ວຽກງານສ້າງພະນັກງານນຳພາຄຸ້ມຄອງຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງກໍຄືຂອງແຂວງ ໃຫ້ປະສົບຜົນສຳເລັດຕາມແຜນທີ່ກຳນົດໄວ້, ເອົາໃຈໃສ່ວຽກງານການແຂ່ງຂັນຮັກຊາດ ແລະ ພັດທະນາ ແລະ ວຽກງານການແກ້ໄຂຄວາມທຸກຍາກຂອງເມືອງກໍຄືຂອງແຂວງ, ເອົາໃຈໃສ່ຊຸກຍູ້ສົ່ງເສີມວຽກງານການທ່ອງທ່ຽວຢ່າງແຂງແຮງ, ໂດຍສົມທົບແໜ້ນກັບຜູ້ປະກອບການກໍຄືທຸກພາກສ່ວນໃນສັງຄົມ, ຈັດຕັ້ງປະຕິບັດບັນດາວຽກງານຕ່າງໆໃຫ້ມີປະສິດທິຜົນ ແລະ ໄດ້ຮັບຜົນດີຕິດພັນກັບການຊຸກຍູ້ ແລະ ສົ່ງເສີມການທ່ອງທ່ຽວຂອງເມືອງ ໃຫ້ມີຂະບວນການຟົດຟື້ນ, ມີສີສັນ ແລະ ສາມາດດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວ, ເອົາໃຈໃສ່ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຜົນການຮ່ວມມືກັບຕ່າງປະເທດ, ໂດຍສະເພາະກັບບັນດາປະເທດເພື່ອນມິດຕະຊາດ ແລະ ຄູ່ຮ່ວມພັດທະນາ. ໂອກາດທີ່ລົງຢ້ຽມຢາມ ແລະ ໂອ້ລົມພະນັກງານຫຼັກແຫຼ່ງຂອງແຂວງເມືອງ, ຄະນະການນຳຂັ້ນສູງຍັງໄດ້ລົງຢ້ຽມຢາມການປູກຜັກຂອງປະຊາຊົນຊາວເມືອງຄູນ ແລະ ໂອ້ລົມພະນັກງານຫຼັກແຫຼ່ງຂອງເມືອງຜາໄຊນຳອີກ. ໄດ້ມີພິທີມອບຮັບສູນຝຶກອົບຮົມວຽກງານແມ່ ແລະ ເດັກ ແລະ ໂພຊະນາການຢູ່ແຂວງຫຼວງນ້ຳທາ. ສູນຝຶກອົບຮົມວຽກງານແມ່ເດັກ ແລະ ໂພຊະນາການ ຈະເປັນສູນກາງບໍລິການສຳລັບການຝຶກອົບຮົມ, ສົ່ງຄວາມຮູ້ ແລະ ສ້າງຄວາມສາມາດທີ່ກ່ຽວຂ້ອງກັບວຽກງານແມ່ເດັກ ແລະ ວຽກງານໂພຊະນາການ, ເປັນບ່ອນຈັດຝຶກອົບຮົມໃຫ້ແກ່ພະນັກງານຂັ້ນແຂວງ, ໂຮງໝໍແຂວງ, ໂຮງໝໍຂັ້ນເມືອງ, ຂັ້ນສຸກສາລາ, ອາສາສະໝັກ ແລະ ຊຸມຊົນ. ສູນແຫ່ງນີ້ເປັນສູນທຳອິດໃນ ສປປ ລາວ, ເຊິ່ງເປັນສູນບໍລິການທີ່ໄດ້ສ້າງຕັ້ງຂຶ້ນຢູ່ຂັ້ນແຂວງຫຼວງນ້ຳທາ ແລະ ຍັງສາມາດເປັນບ່ອນໃຫ້ບໍລິການ ໂດຍສະເພາະຢູ່ບັນດາແຂວງພາກເໜືອຂອງລາວ. ເປົ້າໝາຍຫຼັກຂອງສູນ ຮັບປະກັນການເຂົ້າເຖິງ ແລະ ເອື້ອອຳນວຍໃຫ້ມີການແລກປ່ຽນຄວາມຮູ້ຄວາມສາມາດ ທາງດ້ານວຽກງານແມ່ເດັກ ແລະ ວຽກງານໂພຊະນາການ, ອຳນວຍຄວາມສະດວກໃນການຝຶກອົບຮົມພາກປະຕິບັດຕົວຈິງ ແລະ ການສາທິດພາກປະຕິບັດໃນການປຸງແຕ່ງອາຫານໃຫ້ຖືກຕ້ອງຕາມຫຼັກການໂພຊະນາການ. ນອກຈາກນັ້ນ, ຍັງເປັນສູນສາທິດສຳລັບຜູ້ປົກຄອງເດັກທີ່ຂາດສານອາຫານ, ປຸງແຕ່ງອາຫານທີ່ມີທາດບຳລຸງ ເພື່ອຫຼຸດຜ່ອນອັດຕາການຂາດສານອາຫານໃຫ້ແກ່ລູກຫຼານ. ຜ່ານມາ, ສປປ ລາວ ສະພາບດ້ານໂພຊະນາການແມ່ນຍັງຢູ່ໃນລະດັບຕ່ຳ, ໂດຍມີອາຍຸເດັກລຸ່ມ 5 ປີທີ່ຂາດສານອາຫານແບບລວງສູງ, ເດັກທີ່ມີນ້ຳໜັກຕ່ຳກວ່າມາດຕະຖານ ແລະ ເດັກນ້ອຍມີພາວະຂາດສານອາຫານຈ່ອຍໃນອັດຕາສ່ວນທີ່ສູງ 30 ສ່ວນຮ້ອຍ, 21 ສ່ວນຮ້ອຍ ແລະ 9 ສ່ວນຮ້ອຍ. ຍ້ອນສະພາບດ້ານໂພຊະນາການທີ່ຕ່ຳໃນເດັກຈຳນວນຫຼວງຫຼາຍ, ໂດຍສະເພາະແມ່ນເດັກນ້ອຍທີ່ຢູ່ໃນຄອບຄົວທີ່ທຸກຍາກ, ການຫຼຸດລົງ 25 ສ່ວນຮ້ອຍຂອງພາວະຂາດສານອາຫານແບບລວງສູງ, ການກໍ່ສ້າງສູນຝຶກອົບຮົມວຽກງານແມ່ເດັກ ແລະ ໂພຊະນາການ, ພ້ອມທັງສ້າງຄວາມອາດສາມາດໃຫ້ພະນັກງານແພດໝໍ, ນັບແຕ່ຂັ້ນແຂວງຈົນຮອດສຸກສາລາ ແລະ ຂັ້ນບ້ານ. ອົງການດັ່ງກ່າວໄດ້ເລີ່ມເຂົ້າຈັດຕັ້ງປະຕິບັດແຕ່ປີ 2019 ເປັນຕົ້ນມາ. ມາຮອດປີ 2022 ຈຶ່ງໄດ້ເລີ່ມປະຕິບັດກິດຈະກຳ ແລະ ກໍ່ສ້າງຕຶກສູນຝຶກອົບຮົມແມ່ເດັກ ແລະ ໂພຊະນາການຢູ່ແຂວງຫຼວງນ້ຳທາຂຶ້ນ ແລະ ມາຮອດທ້າຍເດືອນ 2024 ຕຶກດັ່ງກ່າວໄດ້ສຳເລັດ, ລວມມູນຄ່າການກໍ່ສ້າງ 760,000 ໂດລາສະຫະລັດ ແລະ ພ້ອມທັງໄດ້ຕັດແຜບພາບເປີດສູນຝຶກອົບຮົມວຽກງານແມ່ ແລະ ເດັກ ໂພຊະນາການຢ່າງເປັນທາງການ. ກອງປະຊຸມຄົບຄະນະບໍລິຫານງານພັກແຂວງໄຊຍະບູລີ ຄັ້ງທີ 14 ສະໄໝທີ 7. ໃນກອງປະຊຸມ, ສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງໄຊຍະບູລີ ໄດ້ກ່າວເປີດກອງປະຊຸມ, ເຊິ່ງສະຫາຍໄດ້ກ່າວວ່າ, ຕະຫຼອດໄລຍະຜ່ານມາ, ເຖິງວ່າສະພາບການຂອງໂລກ ແລະ ພາກພື້ນໄດ້ຜັນແປໄປຢ່າງສັບສົນ, ຍາກທີ່ຈະຄາດຄະເນ, ບັນຫາການປະທະກັນທາງການທະຫານ, ບັນຫາສົງຄາມການຄ້າໂລກບັນດາປະເທດມະຫາອຳນາດ, ບັນຫາຂໍ້ຜິດພາດທາງເຂດແດນຂອງປະເທດອ້ອມຂ້າງ, ບັນດາອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີ ຍັງສືບຕໍ່ປະຕິບັດກົນອຸບາຍຫັນປ່ຽນໂດຍສັນຕິ ແນໃສ່ມ້າງເພທຳລາຍແຂວງພວກເຮົາໄດ້ທຸກດ້ານ. ສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ບັນຫາໄພພິບັດທຳມະຊາດ ບວກກັບການລະບາດຂອງພະຍາດຕ່າງໆ, ເຊິ່ງໄດ້ສົ່ງຜົນກະທົບຕໍ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືແຂວງໄຊຍະບູລີ. ແຕ່ເຖິງຢ່າງໃດກໍຕາມ, ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງ, ຄະນະພັກແຕ່ລະຂັ້ນ ບວກກັບຄວາມເອົາໃຈໃສ່ປະກອບສ່ວນຂອງນັກທຸລະກິດ, ຜູ້ປະກອບການ ແລະ ພໍ່ແມ່ປະຊາຊົນບັນດາເຜົ່າໃນທົ່ວແຂວງ ທີ່ໄດ້ພ້ອມກັນເຊີດຊູຄວາມຮັບຜິດຊອບຂອງຕົນຢ່າງຕັ້ງໜ້າ ເຂົ້າໃນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນທີ່ໄດ້ກຳນົດໄວ້, ສາມາດບັນລຸຕາມລະດັບຄາດໝາຍທີ່ວາງໄວ້, ເຮັດໃຫ້ສະພາບເສດຖະກິດຂອງແຂວງມີທ່າອ່ຽງຂະຫຍາຍຕົວດີຂຶ້ນ, ໂຄງປະກອບເສດຖະກິດໄດ້ຫັນໄປຕາມທິດທີ່ໄດ້ກຳນົດໄວ້, ສະພາບທາງດ້ານການເງິນເງິນຕາໄດ້ມີຄວາມຄ່ອງໂຕ, ເຖິງວ່າການເບີກຈ່າຍງົບປະມານການລົງທຶນຂອງລັດ ແລະ ເງິນບໍລິຫານອື່ນຊັກຊ້າບາງຄັ້ງຄາວ, ແຕ່ມາຮອດປັດຈຸບັນກໍສາມາດແກ້ໄຂໄດ້ໂດຍພື້ນຖານ. ອັດຕາເງິນເຟີ້ສະເລ່ຍ 5 ເດືອນຂອງແຂວງໄຊຍະບູລີປີ 2025 ຢູ່ໃນລະດັບ 16.38 ສ່ວນຮ້ອຍ, ເຮັດໃຫ້ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ກອງປະຊຸມຄັ້ງນີ້ ພວກເຮົາຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ຕີລາຄາຄວາມຮັບຜິດຊອບການເມືອງຂອງຄະນະພັກຂັ້ນຕ່າງໆ ໃນການນຳພາຊີ້ນຳຈັດຕັ້ງປະຕິບັດບັນດາມະຕິ, ຄຳສັ່ງ, ລະບຽບກົດໝາຍຂັ້ນເທິງວາງອອກ, ກໍຄືການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະຄັ້ງທີ 13 ສະໄໝທີ 7 ຂອງຄະນະບໍລິຫານງານພັກແຂວງ, ແຜນພັດທະນາເສດຖະກິດສັງຄົມວາງອອກໃນ 6 ເດືອນຜ່ານມາ, ຕິດພັນກັບການປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເພື່ອໃຫ້ເຫັນໄດ້ດ້ານດີ, ຜົນໄດ້ຮັບ, ດ້ານອ່ອນ, ຂໍ້ຄົງຄ້າງ ແລະ ຂໍ້ຂາດຕົກບົກຜ່ອງໃນການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ ແລະ ຈະໄດ້ພ້ອມກັນຄົ້ນຄວ້າເອກະພາບກ່ຽວກັບທິດທາງມາດຕະການສູ້ຊົນຈັດຕັ້ງປະຕິບັດ ເພື່ອໃຫ້ບັນລຸຄາດໝາຍທີ່ວາງໄວ້ໃນທ້າຍປີ 2025. ຈາກນັ້ນໄດ້ຮັບຟັງການລາຍງານການສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະຄັ້ງທີ 13 ສະໄໝທີ 7 ຂອງຄະນະບໍລິຫານງານພັກແຂວງ, ຮັບຟັງລາຍງານກ່ຽວກັບການຕີລາຄາການນຳພາຊີ້ນຳຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຕິດພັນກັບການປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຮັບຟັງການປະກອບຄຳເຫັນຈາກບັນດາພະແນກການ, ອົງການ, ກົມກອງອ້ອມຂ້າງ ແລະ ເມືອງ. ກອງປະຊຸມຈະໄດ້ດຳເນີນເປັນເວລາ 3 ວັນຈຶ່ງຈະສຳເລັດ. ໄປຕໍ່ທີ່ແຂວງຫຼວງພະບາງ ໄດ້ມີກອງປະຊຸມຕິດຕາມຄວາມຄືບໜ້າຂອງໂຄງການຄຸ້ມຄອງອ່າງໂຕ່ງຂະໜາດນ້ອຍແບບຍືນຍົງ ຢູ່ເມືອງປາກແຊງ ແຂວງຫຼວງພະບາງ. ຈຸດປະສົງຫຼັກຂອງກອງປະຊຸມແມ່ນເພື່ອລາຍງານ ແລະ ຕີລາຄາຄວາມຄືບໜ້າ, ສະຫຼຸບຜົນສຳເລັດໃນການຈັດຕັ້ງປະຕິບັດໂຄງການຕະຫຼອດໄລຍະ 2 ປີຜ່ານມາ. ໂອກາດນີ້ ທ່ານ ບຸນເນົາ ໄຊໂກສົນ ຜູ້ປະສານງານໂຄງການສະຫວັນຂັ້ນເມືອງ ໄດ້ລາຍງານສະພາບລວມວ່າ ອ່າງໂຕ່ງນ້ຳເຊືອງມີເນື້ອທີ່ກົມລວມ 58,875 ຕາແມັດ ແລະ ມີບ້ານເປົ້າໝາຍໃນໂຄງການຈຳນວນ 10 ບ້ານ ໃນເຂດເມືອງປາກແຊງ. ຕະຫຼອດໄລຍະການຈັດຕັ້ງປະຕິບັດທີ່ຜ່ານມາ, ໂຄງການບັນລຸຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ ໃນດ້ານການຄຸ້ມຄອງຊັບພະຍາກອນທຳມະຊາດ, ໄດ້ສຳເລັດການປັກຫຼັກໝາຍຂອບເຂດປ່າສາມປະເພດໃນສີ່ບ້ານ ແລະ ສ້າງວັງສະຫງວນປ່າສຳເລັດໃນສາມບ້ານ. ສ່ວນວຽກງານນິເວດກະສິກຳ ໄດ້ສະໜອງແນວພັນ ແລະ ອຸປະກອນການຜະລິດໃຫ້ແກ່ 188 ຄອບຄົວເຮືອນ ໃນເນື້ອທີ່ລວມປະມານ 30 ເຮັກຕາ. ຂະນະທີ່ວຽກງານຟື້ນຟູໂຄງລ່າງພື້ນຖານກໍມີຄວາມຄືບໜ້າເຊັ່ນ ການຟື້ນຟູລະບົບຊົນລະປະທານຢູ່ບ້ານນາໂພ ແລະ ການກໍ່ສ້າງນ້ຳລິນຢູ່ບ້ານພູໜໍ່ຫວານ. ພາຍຫຼັງສຳເລັດກອງປະຊຸມ, ໃນລະຫວ່າງວັນທີ 3 ຫາວັນທີ 4 ມິຖຸນາ 2025 ຄະນະຜູ້ແທນທັງໝົດໄດ້ສືບຕໍ່ລົງພື້ນທີ່ຕົວຈິງຢູ່ບ້ານນາໂພ, ບ້ານພູໜໍ່ຫວານ ແລະ ບ້ານດອນຄູນ ເພື່ອພົບປະໂອ້ລົມກັບປະຊາຊົນຜູ້ໄດ້ຮັບຜົນປະໂຫຍດ ແລະ ມີສ່ວນຮ່ວມໂດຍກົງໃນກິດຈະກຳຕ່າງໆຂອງໂຄງການ. ຜ່ານການພົບປະປະຊາຊົນໃນບ້ານເປົ້າໝາຍ ໄດ້ສະແດງຄວາມຮູ້ບຸນຄຸນຕໍ່ພັກ, ລັດຖະບານ ແລະ ສະແດງຄວາມຂອບໃຈຕໍ່ກັບອົງການ AFD ທີ່ໄດ້ນຳເອົາໂຄງການທີ່ມີຜົນປະໂຫຍດມາຊ່ວຍສະໜັບສະໜູນຍົກລະດັບຊີວິດການເປັນຢູ່, ພ້ອມທັງໃຫ້ຄວາມຮູ້ດ້ານວິຊາການໃໝ່ໆ ໃນການຜະລິດກະສິກຳຄຽງຄູ່ກັບການປົກປັກຮັກສາຊັບພະຍາກອນທຳມະຊາດ ເພື່ອຮັບປະກັນຄວາມຍືນຍົງໃຫ້ແກ່ລູກຫຼານໃນອະນາຄົດຕື່ມອີກ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ຫຼັງຈາກທີ່ຈົບການລາຍງານຂ່າວເຊົ້າແລ້ວ, ຢ່າລືມຕິດຕາມສຳລັບການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ພ້ອມດຽວກັນນີ້, ທ່ານຜູ້ຊົມທາງບ້ານກໍຍັງສາມາດປະກອບສ່ວນຄຳຄິດຄຳເຫັນເຂົ້າມາຍັງກອງປະຊຸມດັ່ງກ່າວນີ້ໄດ້ ຜ່ານສາຍດ່ວນກໍຄື 156 ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບພາກນີ້, ສະບາຍດີ. ສະບາຍດີ.